ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ກ່ອນຈະໄປຕໍ່ ມາເບິ່ງຄາຖາໜ້ອຍໜຶ່ງເນາະ. ອ່ານຄາຖາພ້ອມກັນເດີ. ສຳມາສຳພຸດທະມາຕຸລັງ ສະສັດທຳມະຄະນຸດຕະມັງ ອະພິວາເທຍະພາສິດສັງ ອະພິທຳມັດຖະສັງຄະຫັງ ຕັດຖາວຸດຕາພິທຳມັດຖາ ຈະຕຸທາປະລະມັດຖາໂຕ ຈິດຕັງເຈຕະສິກັງ ຮູປັງ ນິບພານະມິຕິ ສັບພະທາ. ອ່ານແປໜ້ອຍໜຶ່ງ. ຂ້າພະເຈົ້າຂໍຖວາຍອະພິວາດເຊິ່ງພະສຳມາສຳພຸດທະເຈົ້າ ຜູ້ບໍ່ມີໃຜທຽບສະເໝີໄດ້ ພ້ອມທັງພະສັດທຳ ແລະ ຄະນະສົງຜູ້ສູງສຸດ ແລ້ວຈະຂໍກ່າວປະກອນອະພິທຳມັດທະສັງຄະຫະ. ເນື້ອຫາສາລະແຫ່ງອະພິທຳໃນອະພິທຳປິດົກນັ້ນ ມີສີ່ຢ່າງຄື ຈິດ, ເຈຕະສິກ, ຮູບ ແລະ ນິບພານ ໂດຍປະການທັງປວງ. ກ່ອນຈະໄປຕໍ່ ຊວນຄືນໜ້ອຍໜຶ່ງ ວ່າເຮົາຮຽນຄຳພີຫຍັງເກາະ? ຄຳພີອະພິທຳມັດທະສັງຄະຫະ. ອະພິທຳມັດທະສັງຄະຫະ. ຄຳວ່າອະພິທຳມັດທະສັງຄະຫະນີ້ນະ ມາຈາກອະພິທຳ ອັດຖະ ແລະ ສັງຄະຫະ. ສັງຄະຫະແປວ່າ ລວບລວມ ຫຼື ລວມຫຍໍ້ ສົງເຄາະຫັ້ນນະ ເນື້ອຫາສາລະຂອງອະພິທຳ. ຄຳພີອັນລວບລວມຫຍໍ້ເນື້ອຫາສາລະຂອງອະພິທຳ ເອີ້ນວ່າອະພິທຳມັດທະສັງຄະຫະ. ເນື້ອຫາສາລະຂອງອະພິທຳຖືກລວມຫຍໍ້ລົງໃນຄຳພີນີ້ເນາະ. ແລະ ເນື້ອຫາສາລະຂອງອະພິທຳມີຈັກຢ່າງ? ເພິ່ນກໍບອກວ່າ ຈິດ, ເຈຕະສິກ, ຮູບ ແລະ ນິບພານ. ສະພາບຂອງຈິດເປັນແນວໃດ? ສະພາບທີ່ຄິດ. ສະພາບຂອງເຈຕະສິກມີໃນຈິດ. ສະພາບຂອງຮູບຍ່ອຍຫຍັບ ແລະ ສະພາບຂອງນິບພານດັບ ຫຼື ອອກ. ດັບຫຍັງລະ? ດັບກິເລດ ມີລາຄະເປັນຕົ້ນ. ອອກກໍອອກຈາກກິເລດ. ເມື່ອອອກຈາກກິເລດກໍພົ້ນໄປຈາກພົບ. ທັງສີ່ຢ່າງນີ້ນະ ຈິດເປັນຕົ້ນນີ້ນະ ເອີ້ນມັນວ່າປະລະມັດ. ເປັນຫຍັງຈຶ່ງເອີ້ນວ່າປະລະມັດ? ເພາະມັນເປັນຄວາມຈິງ. ຄັນໄດ້ຍິນຄຳວ່າໂດຍປະລະມັດ ໂດຍປະລະມັດ ໝາຍເຖິງໂດຍຄວາມເປັນຈິງ. ຄັນໂດຍປະລະມັດ ໂດຍປະລະມັດນີ້ນະ ເປັນຫຍັງຈຶ່ງເອີ້ນວ່າແບບນີ້? ເພິ່ນກໍບອກວ່າສະພາວະອັດໂຖ ຕົວນີ້ແປວ່າສະພາວະ ໂດຍຄວາມຈິງນີ້ແຫຼະ. ຄວາມຈິງອັນປະເສີດສູງສຸດ ບໍ່ປ່ຽນແປງ ບໍ່ວິປະລິດ ເອີ້ນວ່າປະລະມັດ ແມ່ນບໍ່? ມື້ເຊົ້າກໍເລີຍຍົກໃຫ້ຟັງວ່າ ສົມມຸດວ່າຄວາມໂກດ ໂກທະນີ້ນະ ເກີດຂຶ້ນຕອນໃດ ມັນກໍບໍ່ພໍໃຈອາລົມ, ເກີດຂຶ້ນກັບໃຜກໍບໍ່ພໍໃຈອາລົມ ແມ່ນບໍ່? ມັນເປັນຂອງມັນຢູ່ແບບນີ້ ມັນເລີຍຊື່ວ່າບໍ່ວິປະລິດ. ເຊັ່ນດຽວກັນສະຕິ ເວລາສະຕິເກີດຂຶ້ນ ເກີດຂຶ້ນຕອນໃດມັນກະລະລຶກຮູ້, ເກີດຂຶ້ນກັບໃຜມັນກະລະລຶກຮູ້. ຄັນເຫັນຄົນເຮັດແນວບໍ່ດີພາດໜ້ອຍໜຶ່ງ ເຮົາວ່າໄງ? ນັ້ນແຫຼະ ເຈົ້າບໍ່ມີສະຕິ ແມ່ນບໍ່? ເຈົ້າບໍ່ມີສະຕິ. ໂວຫານຊື່ໆວ່າບໍ່ມີສະຕິ. ເອົາ ສັດທາມີບໍ່ຕອນນັ້ນ? ປັນຍາເດ? ເມດຕາກະລຸນາເດ? ບໍ່ມີໝົດ. ແຕ່ເອີ້ນວ່າບໍ່ມີສະຕິ. ໂດຍໂວຫານ ຄວາມຈິງ ຫຼື ຄວາມດີບໍ່ມີຈັກຢ່າງເລີຍ ໃນຕອນທີ່ພາດໄປນັ້ນເນາະ. ສະນັ້ນ ທຳມະຊາດເຫຼົ່ານີ້ຖືກເອີ້ນວ່າປະລະມັດ. ຜູ້ໃດອ່ານພາສາບາລີອອກກະຄັກເລີຍ, ຜູ້ໃດອ່ານບໍ່ອອກກະບໍ່ເປັນຫຍັງ, ຮຽນພາສາລາວໄວ້ແລ້ວ. ແຕ່ວ່າພາສາລາວນີ້ ອາດຕະມາໃຫ້ພາຮຽນນີ້ແມ່ນຈະເນັ້ນໄປທີ່ອັກສອນສະໄໝເກົ່າເນາະ. ອີກໂວຫານໜຶ່ງນະ, ອີກໂວຫານໜຶ່ງ ປະລະມັດສະ ອຸດຕະມັດສະ ຍານັດສະ ອັດໂຖ ໂຄຈະໂຣຕິ ປະລະມັດໂຖ. ຄວາມຈິງອັນເປັນອາລົມຂອງຍານອັນຍອດຢ້ຽມສູງສຸດ ຊື່ວ່າປະລະມັດ. ສະພາວະທຳ, ສະພາວະທຳນີ້ແມ່ນພຽງແຕ່ແປຕາມຄວາມຈິງລະ. ສະພາວະ, ສະພາວະ ເວລາເຂົາລົມກັນແມ່ນມີສະພາບແລ້ວ ເຂົາວ່າ. ແມ່ນຫຍັງມີສະພາບອະ? ມີເລື່ອງລາວເກີດຂຶ້ນເນາະ, ອັນວ່າສະພາບໃນໂວຫານຂອງເຮົາລົມກັນ, ແຕ່ສະພາບໂຕນີ້ຄືຄວາມຈິງ. ສະພາວະຄືຄວາມຈິງ. ສະພາວະນີ້ນະ ຄວາມຈິງ ບໍ່ວ່າຈະເປັນປັດຈຸບັນ ຫຼື ອີ່ຫຍັງກໍຕາມ, ສິ່ງທີ່ມີຢູ່ຈິງເອີ້ນວ່າສະພາວະ. ສະພາວະ ສິ່ງທີ່ມີຢູ່ຈິງ. ຄືເວົ້າມື້ເຊົ້າໃຫ້ຟັງແລ້ວ, ເອົ້າ ຊື່ແມ່ອອກແຕ່ລະຄົນ, ແມ່ອອກສີໄວເປັນຕົ້ນແມ່ນບໍ່? ຊື່ຫັ້ນນະ ມັນບໍ່ມີຢູ່ຈິງ, ມັນສົມມຸດ, ສົມມຸດ. ແຕ່ຈິດມີຢູ່ຈິງບໍ່? ມີ. ເຈຕະສິກມີຢູ່ຈິງ, ຮູບມີຢູ່ຈິງ, ນິບພານມີຢູ່ຈິງ. ເພິ່ນເລີຍບອກວ່າຄວາມຈິງນີ້ນະ ເປັນອາລົມຂອງປັນຍາອັນຍອດຢ້ຽມ, ເອີ້ນວ່າປະລະມັດ. ເພິ່ນໃຫ້ຄວາມໝາຍມາສອງຢ່າງນີ້. ຄວາມຈິງອັນປະເສີດ ຫຼື ຄວາມຈິງອັນເປັນອາລົມຂອງຍານອັນປະເສີດ, ເພາະຍານອັນປະເສີດໄປຮູ້. ຄວາມຈິງແລ້ວນີ້ມັນມີຢູ່, ຄວາມຈິງທຸກຢ່າງນີ້ມັນມີຢູ່ທຸກຍຸກທຸກສະໄໝແມ່ນບໍ່? ມັນມີຢູ່ຂອງມັນໄປນີ້. ໃນພະສູດສູດໜຶ່ງ ພະພຸດທະເຈົ້າຕັດໄວ້ເດ້, ພະອົງບອກວ່າ ພິກຂຸທັງຫຼາຍ, ຕະຖາຄົດຈະອຸບັດຂຶ້ນມາໃນໂລກ ຫຼື ບໍ່ອຸບັດຂຶ້ນມາໃນໂລກກໍຕາມ, ທຳມະຊາດນີ້ນີ້ນະ ມັນກໍເປັນຂອງມັນຢູ່ແບບນີ້. ແຕ່ວ່າຕະຖາຄົດນີ້ນະ ມາຮູ້ ແລ້ວຈຶ່ງມາບອກກ່າວແນະນຳສັ່ງສອນ ບັນຍັດແຕ່ງຕັ້ງກະທຳໃຫ້ຕື່ນ ວ່າທຸກສິ່ງທຸກຢ່າງບໍ່ທ່ຽງ, ເປັນທຸກ, ເປັນອະນັດຕາ. ເພິ່ນກໍມາເວົ້າແບບນີ້. ມັນມີຢູ່ທຸກຍຸກທຸກສະໄໝຂອງມັນແຫຼະ. ແຕ່ບໍ່ມີຜູ້ໃດຮູ້. ແມ່ນຫຍັງໄປຮູ້? ຍານອັນຍອດຢ້ຽມ. ຂອງຜູ້ໃດລະ ຍານອັນຍອດຢ້ຽມນີ້? ກະຍານອັນຍອດຢ້ຽມຂອງພະພຸດທະເຈົ້າ. ເມື່ອພະພຸດທະເຈົ້າຮູ້ແລ້ວກໍປະກາດໃຫ້ສາວົກຮູ້ ຮູ້ຕາມ. ເລີຍເອີ້ນມັນວ່າປະລະມັດເນາະ. ອັນນີ້ຈິດກໍງ່າຍແລ້ວລະ ຈິດນີ້ນະ. ຈິນເຕຕີຕິ ຈິດຕັງ. ວິນຍານຊື່ວ່າຈິດ ເພາະຄວາມໝາຍວ່າຄິດ. ຄິດນີ້ຄືຫຍັງ? ຄິດນະ ຮູ້ອາລົມເປັນລັກສະນະ. ໄອ້ຄຳວ່າຄິດກໍຄືຮູ້ອາລົມ. ຄິດຕົວນີ້ເດ້. ບໍ່ແມ່ນນັ່ງຄິດຈັ່ງເອີ້ນວ່າຈິດ. ຄັນນັ່ງຢູ່ຊື່ບໍ່ຄິດ ແລ້ວບໍ່ແມ່ນເລື່ອງຈິດ, ບໍ່ແມ່ນຈິດ, ບໍ່ແມ່ນ. ມັນຄິດຢູ່ແລ້ວ. ຕອນເຫັນຮູບມັນກໍຄິດໃນຮູບ, ຕອນຟັງສຽງກໍເອີ້ນວ່າຄິດໃນສຽງ, ຕອນດົມກິ່ນກໍເອີ້ນວ່າຄິດໃນກິ່ນ, ຕອນຊິມລົດຊາດກໍເອີ້ນວ່າຄິດໃນລົດຊາດ. ຕອນນີ້ຄິດນຳຫຍັງແມ່ແປມ? ຄືວ່າຫາວນອນງວບບາດນີ້. ຈື່ເນາະ ບາດນີ້ເນາະ. ຊື່ວ່າຈິດ ເພາະຄິດ. ແມ່ນຫຍັງເອີ້ນວ່າຄິດ? ຮູ້ອາລົມ. ເພິ່ນເລີຍເອີ້ນວ່າຮູ້ວິເສດ. ເພາະວິນຍານມັນມາຈາກວິກັບຍານະ. ໄອ້ວິນີ້ແປວ່າວິເສດ, ຍານະຄວາມຮູ້, ມີການຊ້ອນຍະຕົວໜຶ່ງກາຍເປັນ ແທນຈະເປັນວິຍານກໍເປັນວິນ, ວິນຍານະ, ວິນຍານ, ວິນຍານກໍຄວາມຮູ້ວິເສດ. ແຕ່ບໍ່ແມ່ນປັນຍາເດ້. ຮູ້ຫຍັງຈຶ່ງເອີ້ນວ່າຮູ້ວິເສດນີ້ນະ? ຮູ້ອາລົມ. ວິນຍານນີ້ມີຈັກຢ່າງ? ວິນຍານ ເຄີຍໄດ້ຍິນເຂົາວ່າວິນຍານບໍ່? ວິນຍານມີຢູ່ຫົກຢ່າງ ຈັກຂຸວິນຍານ ໂສຕະວິນຍານ ຄານະວິນຍານ ຊິວຫາວິນຍານ ກາຍະວິນຍານ ແລະ ມະໂນວິນຍານ. ບໍ່ຄືບ້ານເຮົາເຂົ້າໃຈເດ້ເນາະ ເຂົ້າໃຈວ່າອັນຕາຍແລ້ວມັນຈັ່ງເປັນວິນຍານ ເຂົາວ່າ ທັງໆທີ່ວິນຍານເກີດທາງຕາກໍເອີ້ນວ່າຈັກຂຸວິນຍານ, ວິນຍານເກີດທາງຫູກໍເອີ້ນວ່າໂສຕະວິນຍານ ເປັນຕົ້ນ. ມັນມີກັບຄົນບໍ່ຕາຍ ໄອ້ວິນຍານນີ້ ຄົນຕາຍແລ້ວບໍ່ມີວິນຍານເດີ້ ຕ້ອງມີແຕ່ຄົນເກີດນະ ຄົນເກີດ. ຫວັງວ່າຈະບໍ່ໄດ້ເວົ້າຊ້ຳແລ້ວ ຄຳວ່າຈິດຄືຄວາມຄິດ ຄິດຫຍັງ? ຄິດໃນອາລົມ ເລີຍເອີ້ນວ່າຮູ້ ຮູ້ວິເສດເຊິ່ງອາລົມ. ເຈຕະສິກກໍຄືທຳມະຊາດທີ່ມີໃນຈິດ ເອົາໂຕຈື່ງ່າຍກໍໄດ້ ທຳມະຊາດທີ່ມີໃນຈິດ ຫຼື ປະກອບໃນຈິດ ເອີ້ນວ່າເຈຕະສິກະ ເຈຕະສິກະ ຫຼື ເຈຕະສິກ ສິ່ງທີ່ມີໃນຈິດ ຫຼື ປະກອບໃນຈິດ ເປັນເຄື່ອງບົ່ງບອກວ່າ ຈິດກໍຕ່າງຫາກ ສິ່ງທີ່ມີໃນຈິດກໍຕ່າງຫາກ. ຢ່າງເຊັ່ນ ຕອນເຮົາໂລບ ໂຕໂລບບໍ່ແມ່ນຈິດ ແຕ່ມີໃນຈິດ ມີໃນຈິດ ສະແດງວ່າມັນເປັນເຈຕະສິກ ເປັນເຈຕະສິກ. ຮູບກໍຄືທຳມະຊາດທີ່ຍ່ອຍຫຍັບ ເພາະຄວາມເຢັນຄວາມຮ້ອນເປັນຕົ້ນ. ຮ້ອນຫຼາຍຮູບກໍເປັນແນວໜຶ່ງ, ເຢັນຫຼາຍຮູບກໍເປັນແນວໜຶ່ງ, ໂກດຮູບກໍເປັນແນວໜຶ່ງ, ໂລບຮູບກໍເປັນແນວໜຶ່ງ ແມ່ນບໍ່? ສ່ວນນິບພານກໍຄືທຳມະຊາດທີ່ດັບໄຟ ມີດັບໄຟລາຄະເປັນຕົ້ນ. ເປັນຫຍັງຈຶ່ງເອີ້ນວ່າມັນເປັນໄຟລາຄະນີ້ນະ? ມັນເຜົາໃຈ ເຮັດໃຫ້ພວກເຮົາເດືອດຮ້ອນ ຮ້ອນຮົນ ກະວົນກະວາຍ. ທຳມະຊາດນີ້ແຫຼະມາດັບໄຟທີ່ມັນເຜົາລົນຈິດໃຈຫັ້ນ ຫຼືເອີ້ນວ່າອອກກໍໄດ້ ອອກຈາກເຄື່ອງຫ້ອຍຮັດກໍໄດ້ ເອີ້ນວ່ານິບພານ. ຮອດນີ້ບໍ່ ມື້ເຊົ້ານີ້? ຮອດເລື່ອງຂອງຈິດ. ຄວາມຄິດນີ້ນະ ເພິ່ນໄດ້ແບ່ງອອກເປັນສີ່ປະເພດ. ອ່ານພ້ອມກັນຈັກສາມຮອບ. ກາມາວະຈະລະຈິດ, ຮູປາວະຈະລະຈິດ, ອະຮູປາວະຈະລະຈິດ, ໂລກຸດຕະລະຈິດ. ກາມາວະຈະລະຈິດ, ຮູປາວະຈະລະຈິດ, ອະຮູປາວະຈະລະຈິດ, ໂລກຸດຕະລະຈິດ. ອີກຮອບໜຶ່ງ. ກາມາວະຈະລະຈິດ, ຮູປາວະຈະລະຈິດ, ອະຮູປາວະຈະລະຈິດ, ໂລກຸດຕະລະຈິດ. ຈື່ບໍ່? ຈິດສີ່ປະເພດ ກາມ, ຮູບ, ອະຮູບ, ໂລກຸດຕະລະ. ກາມ, ຮູບ, ອະຮູບ ແລະ ໂລກຸດຕະລະ. ກາມ, ຮູບ, ອະຮູບ, ໂລກຸດຕະລະ. ໜ້າຈະຈື່ແຫຼະສີ່ຢ່າງນີ້ເນາະ. ແມ່ອອກຕຸ້ຍ ລອງຫຼັບຕາແລ້ວເບິ່ງ. ໂອ້ ເອົາ ສາທຸຈັກບາດເດີ້. ຢ່າງໜ້ອຍໃຫ້ເວົ້າຖືກກ່ອນນະ ວ່າມັນຈິດອີ່ຫຍັງແດ່ເນາະ. ມີຢູ່ສີ່ປະເພດ. ຈິດທີ່ເປັນກາມກໍຢ່າງໜຶ່ງ, ຈິດທີ່ເປັນຮູບກໍຢ່າງໜຶ່ງ, ຈິດທີ່ເປັນອະຮູບກໍຢ່າງໜຶ່ງ. ພວກເຮົາເບິ່ງນຳມັນນັ້ນເດີ້. ນີ້ ມັນແບ່ງຈິດອອກເປັນແບບນີ້. ເບິ່ງໃຫ້ໄກໆໜ້ອຍໜຶ່ງກ່ອນເດີ້. ມີກາມ, ຮູບ, ອະຮູບ ແລະ ໂລກຸດຕະລະ. ເຫັນບໍ່? ຈິດນີ້ນະ ທັງໝົດນີ້ມີ 89 ຫຼື 121 ປະເພດ. ມີ 89 ຫຼື 121 ປະເພດກ່ອນເນາະ ນະ. ແຕ່ໃນບັນດາ 89 ຫຼື 121 ນີ້ນະ ເພິ່ນແບ່ງເປັນກາມໄປ 54 ໂຕນ້ອຍໂພດເນາະ. ເຫັນບໍ່? ກາມາວະຈະລະຈິດ 54 54 ນະ. ໃນ 54 ນັ້ນນະ ແບ່ງເປັນອະກຸສົນຈິດ 12. ບາບທັງໝົດໃນໃຈຂອງເຮົາບໍ່ເກີນ 12 ໂຕນີ້ເນາະ. ເພິ່ນຈະບອກວ່າຕັນຫາ ນັນທິ ລາຄະ ກາມະ ອີ່ຫຍັງກໍຕາມ ບໍ່ເກີນໂລພະແປດດວງນີ້. ໂກດ ບໍ່ພໍໃຈນີ້ ບໍ່ພໍໃຈນັ້ນ ອິດສົງອິດສາ ລິດສະຫຍາ ຂີ້ຖີ່ ເດືອດຮ້ອນໃຈ ບໍ່ເກີນໂທສະສອງດວງນີ້. ໂງ່ເຂົາ ງົມງາຍ ໂງ່ເຊາະ ອີ່ຫຍັງເວົ້າໄປຕ່າງໆນານາ ກໍບໍ່ເກີນໂມຫະສອງດວງນີ້ ມີເທົ່ານີ້ເນາະ. ນີ້ ອະກຸສົນເລີຍມີ 12 ດວງ. ສ່ວນຈິດທີ່ບໍ່ແມ່ນທັງບຸນ ບໍ່ແມ່ນທັງບາບ ເທົ່ານີ້ ເປັນປະເພດບໍ່ມີເຫດ. ອັນນີ້ເຮົາຈະໄປທຳຄວາມເຂົ້າໃຈໃໝ່ວ່າອັນໃດເອີ້ນວ່າບໍ່ມີເຫດ. ມີຢູ່ 18 ດວງ. ໃນ 18 ດວງນີ້ເປັນຜົນຂອງບາບເຈັດ. ເຈົ້າເຮັດບາບຫຼາຍປານໃດກໍຕາມ ເວລາມັນສົ່ງຜົນບໍ່ເກີນເຈັດຢ່າງນີ້ ບໍ່ເກີນເຈັດຢ່າງ. ເປັນຕາ ຄວາມຈິງແລ້ວບໍ່ເອີ້ນວ່າຕາດີກວ່າ ເຮົາເວົ້າໃຫ້ເຂົ້າໃຈງ່າຍນະ ສົ່ງຜົນທາງຕາ ໃຫ້ເຫັນຮູບບໍ່ດີ ຕົວນີ້ ໃຫ້ຟັງສຽງບໍ່ມ່ວນ ດົມກິ່ນເໝັນໆ ລົດຊາດທີ່ບໍ່ດີ ແລະ ສຳຜັດທີ່ເປັນທຸກ. ອັນເຈົ້າເຈັບປວດແຕ່ລະເທື່ອນະ ບໍ່ແມ່ນຢ່າງອື່ນ ຜົນຂອງບາບແນ່ນອນ. ແລະ ໂຕນີ້ບັດນີ້ ສຳປະຕິຊະນະກໍເກີດຕາມຫ້າດວງທີ່ເປັນຜົນຂອງບາບນີ້. ສ່ວນໂຕສຸດທ້າຍໂຕນີ້ນີ້ນຳເກີດ ພາເຈົ້າໄປເກີດໃນນະລົກກໍໂຕນີ້, ພາໄປເກີດໃນກຳເນີດເດຍລະສານ ເປດ ອະສຸລະກາຍ ໂຕນີ້ແຫຼະ ບໍ່ແມ່ນໂຕອື່ນ ເພາະມັນເປັນຜົນຂອງບາບອະກຸສົນນະ. ສ່ວນອີກແປດໂຕນີ້ເປັນຜົນຂອງກຸສົນ. ຜົນຂອງກຸສົນມີຫຼາຍກ່ອນໜ້ອຍໜຶ່ງ ແບບບໍ່ມີເຫດ. ຜົນຂອງກຸສົນນີ້ນະ ມີເຫດກໍມີ ບໍ່ມີເຫດກໍມີ. ບໍ່ມີເຫດແປດ ມີເຫດແປດ ລວມເປັນ 16 ນະ. ແຕ່ບາບ 12 ດວງສົ່ງຜົນເປັນເຈັດ ບຸນແປດດວງສົ່ງຜົນເປັນ 16 ຕ່າງກັນບໍ່? ບາບ 12 ສົ່ງຜົນເປັນເຈັດ ບຸນແປດສົ່ງຜົນເປັນ 16. ນະ. ສ່ວນກິລິຍາອັນນີ້ບໍ່ນີ້ ກິລິຍາອັນນີ້ນີ້ນະ ບໍ່ແມ່ນທັງບຸນ ບໍ່ແມ່ນທັງບາບ. ພວກເຮົາມີໂອກາດເກີດແຄ່ສອງດວງນີ້. ໂຕນີ້ສຳລັບພະອະລະຫັນນີ້ ພະອະລະຫັນຍິ້ມຍາມໃດ ໂອກາດເປັນໂຕນີ້ສູງເນາະ. ອະກຸສົນ 12 ອະເຫຕຸກະຈິດ 18 ແລະ ກາມາວະຈອນໂສພະນະ. ໂສພະນະໂຕນີ້ ເຄີຍໄດ້ຍິນຄຳວ່າໂສພາບໍ່? ເປັນຫຍັງໂສພານີ້? ງາມ. ຈິດທີ່ດີງາມເອີ້ນວ່າໂສພາ ຫຼື ໂສພະນະ, ແຕ່ມັນເປັນໄປໃນກາມ ເລີຍເອີ້ນວ່າກາມາວະຈອນໂສພະນະ. ອັນແມ່ອອກເພິ່ນຊິເຂົ້າມາ ມີຕັງບໍ່? ຊອກຕັງເອົາເດີ. ໂອ້ຍ ອາດຕະມາຄິດວ່າຄືວ່າມັນຫຼາຍຕັ້ງແຕ່ມື້ແລກແທ້ເນາະ. ມາ ອາດຕະມາວ່າຕ້ອງຫຼຸດໄປສອງສ່ວນສາມພຸ້ນແຫຼະ ອາດຕະມາວ່າ ອາທິດຕໍ່ໄປ. ໄອ້ຈິດທີ່ດີງາມແຕ່ເປັນກາມນີ້ນະ ແບ່ງເປັນສາມປະເພດ. ມະຫາກຸສົນແປດ ອັນນີ້ແຫຼະ ທານ ສີນ ພາວະນາ ເຄົາລົບ ອ່ອນນ້ອມ ໄວຍາວັດຈະ ອີ່ຫຍັງເປັນຕົ້ນນີ້ ບາລະມີ 10 ປະການ ໂຕນີ້ໝົດ. ໂຕນີ້ເປັນບາລະມີໄດ້ທັງ 10 ປະການເລີຍເນາະ. ແຕ່ຍັງບໍ່ທັນເອີ້ນວ່າເນກຂຳມະປະເພດຊານ, ເນກຂຳມະປະເພດຍັງບໍ່ທັນແມ່ນຊານ. ສະນັ້ນເວລາພະໂພທິສັດນີ້ນະ ເພິ່ນຈະມາປະຕິສົນທິ ເພິ່ນຈະເລືອກໄປໃນກາມ, ເລືອກເກີດເປັນສັດໃນກາມາວະຈອນ ຈະໄດ້ສ້າງບາລະມີໄດ້ດີກວ່າ. ມະຫາວິບາກ, ວິບາກແປວ່າຜົນ, ຜົນ ເອີ້ນວ່າວິບາກ. ມັນເປັນວິບາກທີ່ປະເສີດ ເລີຍເອີ້ນມັນວ່າມະຫາວິບາກ. ເປັນຫຍັງຈັ່ງປະເສີດ? ມັນພາມາເປັນມະນຸດ ມາເປັນເທວະດາ ແລະ ມີເຫດພ້ອມ. ສ່ວນໂຕນີ້ນະ ເຖິງເປັນວິບາກຂອງກຸສົນກໍຈິງ ແຕ່ບໍ່ມີເຫດ ກໍເລີຍເອີ້ນມັນວ່າອະເຫຕຸກະກຸສົນວິບາກເນາະ. ມັນເປັນຜົນຂອງນີ້. ສ່ວນໂຕນີ້ບໍ່ນີ້ ໄອ້ໂຕສີທະເລນີ້ນະ ເປັນຈິດຂອງພະອະລະຫັນ. ພະອະລະຫັນທັງຫຼາຍ ມີພະພຸດທະເຈົ້າເປັນຕົ້ນນີ້ ຈະມີຈິດເປັນມະຫາກິລິຍາ ບໍ່ແມ່ນທັງບຸນ ບໍ່ແມ່ນທັງບາບ ບໍ່ແມ່ນທັງຜົນຂອງບຸນ ແລະ ບາບ ແຕ່ເປັນພຽງແຕ່ວ່າເກີດຂຶ້ນແລ້ວບໍ່ສົ່ງຜົນ ເລີຍເອີ້ນມັນວ່າມະຫາກິລິຍາ. ອັນນີ້ເຮົາຈະໄດ້ຮຽນໄປຕາມລຳດັບນັ້ນແຫຼະ ແຕ່ຊີ້ໃຫ້ເຫັນກ່ອນວ່າ ຢາກໃຫ້ຮູ້ວ່າຈິດ 89 ຫຼື 121 ນີ້ນະ ແບ່ງເປັນກາມໄປ 54 ລະ ເຫຼືອເທົ່າໃດ? ເຫຼືອເທົ່າໃດ? 54 ບວກໃດ ຈັ່ງຄ່ອຍເປັນ 89? 35. ມາເບິ່ງຮູປາວະຈອນບາດນີ້. ຮູປາວະຈອນນີ້ເປັນຊານແລ້ວເດ້ ເປັນປະເພດຊານ ເຫັນບໍ່? ຫວັງວ່າຈະເຫັນເນາະ ອາດຈະເຮັດກອບໃຫ້. ນີ້ນະ ເອີ້ນວ່າຮູປາວະຈອນຈິດ ມີຢູ່ 15 ຮູປາວະຈອນຈິດນີ້ນະ 15. ໃນ 15 ນັ້ນນະ ເປັນຮູປາວະຈອນກຸສົນໄປ ເປັນບຸນໄປ ຫ້າ ເປັນຜົນຂອງບຸນ ຫ້າ ແລະ ໂຕນີ້ບາດນີ້ ເປັນຂອງພະອະລະຫັນ ໂຕນີ້ ພະອະລະຫັນຈຶ່ງຈະມີຈິດປະເພດນີ້ ເອີ້ນວ່າກິລິຍາ ເອີ້ນວ່າກິລິຍາ. ສະນັ້ນບຸກຄົນໃດກໍຕາມນີ້ ເວລາຈະເລີນຊານເປັນຮູປາວະຈອນຊານ ບໍ່ເກີນຫ້າດວງນີ້. ແຕ່ໃນໄນຍະພະສູດເພິ່ນໃຊ້ສີ່ ໃນໄນຍະອະພິທຳຫ້າ. ປະຖົມມະຊານ ມີວິຕົກ ວິຈານ ປີຕິ ສຸກ ເອກັກຄະຕາ. ທຸຕິຍະຊານບໍ່ມີວິຕົກ ມີແຕ່ວິຈານ ປີຕິ ສຸກ ເອກັກຄະຕາ. ຕະຕິຍະຊານລະວິຕົກວິຈານທັງໝົດ ເຫຼືອແຕ່ປີຕິ ສຸກ ເອກັກຄະຕາ. ຈະຕຸດຖະຊານກໍເຫຼືອແຕ່ສຸກກັບເອກັກຄະຕາ. ປັນຈະມະຊານເຫຼືອອຸເບກຂາ ລະສຸກໄດ້ແລ້ວ ເປັນອຸເບກຂາກັບເອກັກຄະຕາ. ຫາກຈະເລີນຊານພວກນີ້ໄດ້ແລ້ວບໍ່ເສື່ອມນີ້ນະ ມັນຈະສົ່ງຜົນເປັນແນວນີ້ເລີຍ ໄປເກີດໃນພົມມະໂລກ. ໃຫ້ທານໄປເກີດໃນພົມມະໂລກບໍ່ໄດ້ບາດນີ້. ບາດໃນພະສູດເນາະ ພະພຸດທະເຈົ້າບອກວ່າ ການໃຫ້ທານນີ້ນະ ມີຫຼາຍປະເພດ. ໃຫ້ທານເພາະຄິດວ່າເຮົາຈະໄດ້ສະເຫວີຍຜົນຂອງມັນ ໄປເກີດໃນຈາຕູມ ເພິ່ນວ່າແມ່ນບໍ່? ຄິດວ່າເປັນຄວາມດີ ກໍໄປຊັ້ນສູງກວ່າ. ຄິດວ່າເປັນປະເພນີ ຄິດວ່າສະມະນະພາມ ຫຸງຫາເຂົ້າປາອາຫານບໍ່ໄດ້ ເຮົາໃຫ້ໄດ້ຕ້ອງເຮັດ. ຄິດວ່າຈະໃຫ້ເໝືອນກັບພວກລືສີ ໃຫ້ໝົດເລີຍ. ແລ້ວກະໃຫ້ ໃຫ້ອີ່ຫຍັງ? ໃຫ້ໃຈເກີດຄວາມປຶ້ມປີຕິຍິນດີ ໃຫ້ແລ້ວຈະມີຄວາມສຸກ ກໍເກີດໃນສະຫວັນຊັ້ນທີ່ຫົກ. ສ່ວນໃຫ້ເພື່ອປະດັບປຸງແຕ່ງຈິດໃຈໄປເກີດໃນພົມມະໂລກ. ຄັນເຮົາໄປຟັງພະສູດນີ້ນະ ຄັນເຈົ້າບໍ່ມີອະພິທຳມາເປັນໂຕຈັບ ຈັ່ງໃດເຈົ້າກໍເຂົ້າໃຈວ່າໃຫ້ທານແລ້ວໄປເປັນພົມ ແມ່ນບໍ່? ເພາະພະພຸດທະເຈົ້າບອກເອງວ່າ ບຸກຄົນໃດກໍຕາມໃຫ້ທານເພື່ອປະດັບປຸງແຕ່ງຈິດໃຈ ຫຼັງຈາກລະໂລກນີ້ໄປແລ້ວຈະເຂົ້າເຖິງພົມມະໂລກ ເປັນພະອະນາຄາມີ ບໍ່ກັບມາອີກ. ສະແດງວ່າແມ່ອອກສີໄວບໍ່ຕ້ອງຈະເລີນວິປັດສະນາເລີຍ. ແມ່ອອກສີໄວຈະບັນລຸອະນາຄາມີແຄ່ໃຫ້ທານ. ຄັນເອົາຕາມພະສູດເດ້. ແຕ່ພະພຸດທະເຈົ້າຕັດບໍ່? ຕັດ. ຕັດແທ້ ບໍ່ມີຜູ້ໃດປະຕິເສດ. ແຕ່ຖ້າຫາກຂາດຫຼັກອະພິທຳມາຈັບ ງົງທີບ ແລະ ຈະເອົາຄຳເວົ້າຂອງພະພຸດທະເຈົ້ານັ້ນແຫຼະ ໄປຂັດง้າງຄຳເວົ້າຂອງພະພຸດທະເຈົ້າເອງເລີຍ. ເວລາເຮົາຟັງພະສູດ ຄືລູກຂອງນາງອາຈານພະວິຊາສິດທິ ຕົວຟັງທຳທຳມະດາ ແລະ ທີ່ຍັງບໍ່ໄດ້ເປັນອະນາຄາມີ. ວິປັດສະນາມັນຈະເລີນຕາມເດ້ ບໍ່ແມ່ນຟັງລ້າໆເດ້ ແລະ ບໍ່ແມ່ນການໃຫ້ທານ. ເວລາເພິ່ນຟັງທຳ ຄືເຮົາຄືກັນເດ້ເນາະ ເວລາຟັງເຮົາຄິດຕາມແມ່ນບໍ່? ຄິດຕາມແລ້ວເພິ່ນກໍຍົກຂຶ້ນສູ່ໄຕລັກວ່າ ອັນນີ້ກໍບໍ່ທ່ຽງ ອັນນີ້ກໍບໍ່ທ່ຽງເດີ. ເມື່ອບໍ່ທ່ຽງມັນກະເປັນທຸກ ເປັນອະນັດຕາ ບັງຄັບບັນຊາບໍ່ໄດ້ ຄິດຕາມນີ້ນະ ເອີ້ນວ່າຈະເລີນວິປັດສະນາ ຈະເລີນວິປັດສະນາ ແລ້ວຈັ່ງຄ່ອຍບັນລຸ. ມັນບໍ່ແມ່ນການໃຫ້ທານ ແຕ່ໃຫ້ທານປະດັບປຸງແຕ່ງຈິດໃຈ ຄືໃຫ້ທານເພື່ອກຳຈັດຄວາມໂລບ ເພື່ອກຳຈັດຄວາມຂີ້ຖີ່ ເຮັດໃຫ້ໃຈປຶ້ມປີຕິຍິນດີຂຶ້ນມາແລ້ວ ໃຈມັນກໍສະຫງົບ ບໍ່ມີນິວອນລະທຳ. ເມື່ອໃຈມັນບໍ່ມີນິວອນລະທຳ ມັນກໍເຫັນທຸກຢ່າງໂດຍຄວາມບໍ່ແຈ້ງ ເປັນທຸກ ເປັນອະນັດຕາໄດ້ງ່າຍຂຶ້ນ. ຫາກເອົາບຸກຄົນນີ້ນະ ໜັກໄປທາງສະມະຖະ ກໍສາມາດຈະເລີນຊານໄດ້ງ່າຍຂຶ້ນ ຄັນໃຈມັນສະຫງົບລົງແລ້ວຫັ້ນນະ. ຄັນຈະເລີນຊານໄດ້ ຊານບໍ່ເສື່ອມໄປໃສ? ພົມມະໂລກ ແມ່ນບໍ່? ຄັນຈະເລີນວິປັດສະນາຕໍ່ ບັນລຸອະນາຄາມີໄດ້ບໍ່? ໄດ້. ຖາມວ່າຈະເລີນຕໍ່ໄດ້ ບັນລຸອະລະຫັນໄດ້ບໍ່? ແຕ່ເປັນຫຍັງພຸດທະເຈົ້າແຄ່ຈົບແຄ່ອະນາຄາມີໃນພະສູດນັ້ນ? ເວົ້າເລື່ອງເກີດ. ກຳລັງວ່າເຮັດບຸນແລ້ວໄປເກີດໃນຊັ້ນນີ້ ເຮັດບຸນແລ້ວໄປເກີດໃນຊັ້ນນີ້ຢູ່ ຂ້ອຍຊິໄປເວົ້າເລື່ອງບໍ່ເກີດໄດ້ຈັ່ງໃດ? ເພາະຂ້ອຍເວົ້າຕາມບໍລິບົດຂອງການເກີດ. ຄັນຈະບອກວ່າເກີດໃນກາມະວະຈອນຢູ່ນີ້ ເອົາ ພະສະກະທາຄາມີ ພະໂສດາບັນກໍຍັງເກີດໄດ້ ແຕ່ຂ້ອຍຢາກເນັ້ນໄປພົມມະໂລກນະດຽວນີ້. ແມ້ແຕ່ເຈົ້າບັນລຸໂສດາບັນ ສະກະທາຄາມີ ຫາກເຈົ້າບໍ່ໄດ້ຊານ ເຈົ້າກໍໄປພົມມະໂລກບໍ່ໄດ້. ມີແຕ່ພະອະນາຄາມີໄປພົມມະໂລກແນ່ນອນ ແຕ່ວ່າບໍ່ແນ່ນອນວ່າຈະໄປສຸດທາວາດບໍ່. ຄັນຈະເລີນປັນຈະມະຊານໄດ້ ຈັ່ງຄ່ອຍໄປສຸດທາວາດໄດ້. ແບບນີ້ເນາະ. ສະນັ້ນເນາະ ຊານຕ້ອງບໍ່ເສື່ອມເດີ້. ເວລາພວກເຮົາຈະເລີນຊານແລ້ວຊານບໍ່ເສື່ອມ ຈຶ່ງມີໂອກາດໄປ. ຄັນຊານເສື່ອມແລ້ວກໍຫາຍ ເປັນອະໂຫສິກຳ. ສົມມຸດວ່າແມ່ອອກຕຸ້ຍໄປນັ່ງເຂົ້າຊານຢູ່ ເຂົ້າຊານເອົາແທ້ເອົາວ່າ ເຂົ້າເລີຍອອກ ເຂົ້າເລີຍອອກ ຊ້ຳຊອງນັ້ນແຫຼະ ເຫາະເຫີນເດີນອາກາດກໍໄດ້. ບາດສຸດທ້າຍມາ ນິວອນລະທຳກຸ້ມລຸມ, ຄວາມໂລບເອີ້ນວ່າກາມະສັນທະ, ຄວາມໂກດເອີ້ນວ່າພະຍາບາດ ເປັນຕົ້ນ ກຸ້ມລຸມ ເສື່ອມ. ຊານເສື່ອມແລ້ວນີ້ນະ ເຈົ້າເຄີຍຈະເລີນກຸສົນມານີ້ ວິຖີຈິດທີ່ເປັນໄປໃນກຸສົນມັນບໍ່ໜ້ອຍດອກ ແຕ່ວ່າບໍ່ສົ່ງຜົນຫຍັງ. ອັນນັ້ນບໍ່ສົ່ງຜົນຫຍັງ ເສື່ອມແລ້ວກໍບໍ່ສົ່ງຜົນຫຍັງ ເອີ້ນວ່າອະໂຫສິແບບນີ້ເນາະ. ຄັນຜູ້ບໍ່ເສື່ອມຈຶ່ງຄ່ອຍເປັນແບບນີ້ ໄດ້ປະຖົມມະຊານກໍໄປເກີດໃນປະຖົມມະຊານພູມ, ໄດ້ທຸຕິຍະຊານ ຕະຕິຍະຊານກໍຕາມລຳດັບຂອງມັນເລີຍ. ເຂົ້າໃຈເນາະ? ນີ້ເອີ້ນວ່າຮູປາວະຈອນ. ພວກເຮົາມີໂອກາດບໍ່? ໂອ້ຍ ຢ່າເວົ້າເປັນຕາ ບໍ່ຢາກນັ່ງສະມາທິເລີຍແມ. ມີໂອກາດ ແຕ່ວ່າຈະໄດ້ແທ້ບໍ່ອີກເລື່ອງໜຶ່ງ. ເອີ້ນວ່າມີໂອກາດ. ບໍ່ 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 ບໍ່ກ່ຽວ ຍັງບໍ່ຮອດ. ແມ່ນໆ ເປັນປະເພດຮູປາວະຈອນນະ ຮູປາວະຈອນ ບໍ່ແມ່ນອະຮູບເດ້. ເພາະນີ້ເປັນແຄ່ຮູປາວະຈອນ ຄືຍັງເປັນໄປໃນຮູບຢູ່ເນາະ. ດຽວອະທິບາຍຕໍ່ໄປຂ້າງໜ້າເດີ້. ແຕ່ພະອະລະຫັນບາດນີ້ ເວລາພະອະລະຫັນເຂົ້າຊານຈະເປັນແບບນີ້ ຈິດເພິ່ນບໍ່ສົ່ງຜົນ ເປັນປະເພດກິລິຍານະ. ເຮົານີ້ມີໂອກາດໄດ້ໂຕນີ້ ເຮົາເນາະ ຍັງມີໂອກາດຢູ່ເດີ້ ແລະມີໂອກາດໄປເກີດເປັນພົມ ແຕ່ວ່າຕ້ອງເຮັດໃຫ້ໄດ້. ຢ່າເວົ້າເດີ້ ປະຜົວ ຜົວກໍປະເມຍ. ເຫັນບໍ່ ພະເຈົ້າປຸກກຸສາຕິເນາະ. ເວົ້າເລື່ອງພະເຈົ້າປຸກກຸສາຕິໃຫ້ຟັງໜ້ອຍໜຶ່ງ. ເຄີຍໄດ້ຍິນບໍ່ ພະເຈົ້າປຸກກຸສາຕິນີ້? ປຸກກຸສາຕິ ເປັນພະລາຊາຄອບຄອງຢູ່ເມືອງຕັກກະສິລາ. ຄັນຜູ້ໃດມັກຟັງນິທານກໍຈະຮູ້ຕັກກະສິລາຢູ່ໃສ. ໜ້າຈະຢູ່ປະເທດປາກິສະຖານບໍ່ ປັດຈຸບັນ. ເພິ່ນເປັນພະລາຊາຄອບຄອງຢູ່ເມືອງຕັກກະສິລາ, ແຕ່ວ່າດັນເປັນສະຫາຍກັບພະເຈົ້າພິມພິສານແບບບໍ່ເຄີຍເຫັນໜ້າກັນ. ບໍ່ເຄີຍເຫັນໜ້າກັນຈັກເທື່ອ ເພາະກະສັດສະໄໝກ່ອນນີ້ ຫົນທາງມັນບໍ່ຄືພວກເຮົາເນາະ ລາດຢາງແບບນີ້ແມ່ນບໍ່? ເຄື່ອງບິນກໍບໍ່ມີນີ້ ອາໄສພໍ່ຄ້າ ພໍ່ຄ້າເດີນທາງໄປເປັນເດືອນ ເປັນເດືອນຈັ່ງຮອດແມ່ນບໍ່? ພໍໄປຮອດກໍຖາມວ່າ ພະລາຊາເມືອງເຈົ້າມີບໍ່ ຜູ້ຍັງໜຸ່ມຍັງແໜ້ນເໝືອນກັນກັບຂ້ອຍນີ້ ອາຍຸລຸ້ນລາວຄາວດຽວຂ້ອຍນີ້ມີບໍ່? ກໍບອກວ່າມີ. ອ້າວ ຄັນຊັ້ນຂ້ອຍຂໍຜູກສ່ຽວເດີ້ ກໍສົ່ງເຄື່ອງບັນນາການໄປໃຫ້ ອາດຈະເປັນປະຫຼັກແຂນຄຳບໍ ສ້ອຍຄໍທອງຄຳບໍ ອີ່ຫຍັງຕ່າງໆນະ ທີ່ມີຄ່ານະ ຝາກໄປ ຂໍຜູກສ່ຽວ. ພະເຈົ້າປຸກກຸສາຕິກໍຝາກມາຄືກັນ ກໍຝາກກັນໄປຝາກກັນມາຢູ່ຫັ້ນແຫຼະ. ມີມື້ໜຶ່ງບາດນີ້ ພະເຈົ້າປຸກກຸສາຕິລາວໄປໄດ້ຜ້າ ຜ້າອັນນີ້ເປັນຜ້າງາມໆ ຜ້ານີ້ເນື້ອລະອຽດອ່ອນ ຜ້າບາງໆ ເນື້ອລະອຽດອ່ອນຫັ້ນນະ ກໍເລີຍຝາກໄປໃຫ້ພະເຈົ້າພິມພິສານ. ເອົາໃສ່ກ່ອງເຈັດຊັ້ນ ເບິ່ງດູຫັ້ນນະ ເອົາໃສ່ກ່ອງເຈັດຊັ້ນແລ້ວຝາກໄປ ກຳກັບໄວ້ພ້ອມວ່າ ເວລາພະລາຊາພິມພິສານຈະເປີດກ່ອງນີ້ນະ ໃຫ້ຕີຄ້ອງຮ້ອງປ່າວ ເອີ້ນມະຫາຊົນມາເບິ່ງນຳ ຈະໄດ້ເຫັນສິ່ງທີ່ໜ້າອັດສະຈັນ. ສົ່ງໄປ ພໍໄປຮອດເມືອງລາຊະຄຶ ພະເຈົ້າພິມພິສານເອົາມາກໍຕີຄ້ອງຮ້ອງປ່າວ ກໍເປີດ ແກະກ່ອງອອກໄປ ແກະກ່ອງຈົນພຸ້ນ ຮອດກ່ອງສຸດທ້າຍ ເປີດອອກມາເຫັນຜ້າ ດຶງອອກມາເບິ່ງ ງາມໆເນາະ ເນື້ອລະອຽດ ກໍເລີຍຖາມພວກໄທບ້ານໄທເມືອງວ່າ ເຄີຍເຫັນມາກ່ອນບໍ່ ຜ້າແບບນີ້? ບໍ່ ເມືອງເຮົາບໍ່ເຄີຍມີຜ້າແບບນີ້ ງາມ ເພິ່ນວ່າ ງາມຫຼາຍ. ກໍເລີຍຄິດແລ້ວບັດນີ້ເນາະ ໝູ່ໃຫ້ໂຕ ໂຕບໍ່ໃຫ້ໝູ່ກະບໍ່ຄື ແມ່ນບໍ່? ຄິດໄປຄິດມາ ແລ້ວຂ້ອຍຈະເອົາຫຍັງໃຫ້ລາວ? ເງິນຄຳກຳແກ້ວອີ່ຫຍັງລາວກໍມີໝົດແລ້ວ ຜ້າຜ່ອນທ່ອນສະໄບກໍລາວດີກວ່າຂ້ອຍອີກ. ຄິດໄປຄິດມາ ອໍ ເມືອງລາວໜ້າຈະຍັງບໍ່ມີພະພຸດ ພະທຳ ພະສົງດອກ. ເອົາລະ ຂ້ອຍຈະເອົາຂ່າວສານຂອງພະພຸດ ພະທຳ ພະສົງສົ່ງໄປ ລາວວ່າ. ລາວກໍເອົາແຜ່ນທອງຄຳມາຈານ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ເປັນຕົ້ນ ສະວາກຂາໂຕ ສຸປະຕິປັນໂນ ເວົ້າຄຸນຂອງພະລັດຕະນະໄຕໃສ່ແຜ່ນທອງຄຳລົງ ແລ້ວກໍອານາປານະສະຕິນີ້ແຫຼະ ຫາຍໃຈເຂົ້າກໍຮູ້ ຫາຍໃຈອອກກໍຮູ້ນີ້ນະ ເນາະ ຂຽນໄປແລ້ວກໍຝາກໄປ. ແຕ່ວ່າແປກເພິ່ນນີ້ນະ ຫ້າມພະເຈົ້າປຸກກຸສາຕິເປີດເບິ່ງຕໍ່ໜ້າຫຼາຍຄົນ ໃຫ້ເອົາຂຶ້ນໄປປາສາດຊັ້ນທີເຈັດພຸ້ນ ໄປຢູ່ຜູ້ດຽວແລ້ວຄ່ອຍເປີດ. ຕ່າງເນາະ ພະເຈົ້າປຸກກຸສາຕິຝາກມາບອກວ່າ ໃຫ້ເປີດຕໍ່ໜ້າມະຫາຊົນ ແຕ່ລາວຝາກໄປໃຫ້ພະເຈົ້າປຸກກຸສາຕິນີ້ ບໍ່ໃຫ້ເປີດຕໍ່ໜ້າຫຼາຍຄົນ ໄປເປີດຜູ້ດຽວ. ພະເຈົ້າປຸກກຸສາຕິພໍໄດ້ເຄື່ອງບັນນາການຈາກສະຫາຍ ແລ້ວກໍເອົາຂຶ້ນໄປເລີຍ ໃຫ້ຄົນຍົກຂຶ້ນໄປປາສາດ ຄ່ອຍເປີດອອກ ເປີດອອກ ກໍເຈັດຊັ້ນຄືກັນນັ້ນແຫຼະ ອັນກ່ອງເພິ່ນນີ້ນະ ໄປເປີດເຫັນແຜ່ນທອງຄຳ ເປີດອອກມາ ຈານອັກສອນເອົາໄວ້ ລາວກໍອ່ານຕາມ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ໄປອ່ານຮອດອານາປານະສະຕິເນາະ ຫາຍໃຈເຂົ້າຍາວອອກຍາວກໍຮູ້ ຫາຍໃຈເຂົ້າສັ້ນອອກສັ້ນກໍຮູ້ ເຮັດຕາມ ບັນລຸປະຖົມມະຊານ. ເບິ່ງດູຄົນມີອຸປະນິໄສນີ້ ຍາດໂຍມເອີຍ ຄັນຊັ້ນພວກເຮົາກໍຍັງມີໂອກາດເດ້ເນຍ ບັນລຸປະຖົມມະຊານ. ເມື່ອບັນລຸປະຖົມມະຊານແລ້ວ ພະເຈົ້າປຸກກຸສາຕິເຄີຍໄປຫານາງສະໜົມນີ້ແມ່ນບໍ່? ດຽວກໍໄປຫາສະໜົມຜູ້ນີ້ມື້ນີ້ ມື້ນັ້ນກໍໄປຫາສະໜົມຜູ້ນັ້ນ ອອກວ່າລາຊະການຕ່າງໆ ປາກົດວ່າບໍ່ໄປ ສອງມື້ສາມມື້ກໍບໍ່ໄປ ບໍ່ໄປໃສ ນັ່ງຢູ່ຫັ້ນແຫຼະ ເຂົ້າສະມາທິແລ້ວກໍນັ່ງມີຄວາມສຸກຢູ່ຫັ້ນ. ຊາວບ້ານຊາວເມືອງກໍຕໍ່ວ່າແຫຼະ ເປັນຫຍັງພະລາຊາຄືບໍ່ວ່າລາຊະການ? ພໍນາງສະໜົມກໍນ້ອຍໃຈ ຄືບໍ່ໄປຫາ? ລາວກໍມາຄິດບັດນີ້ ເອ ເຮົາຈະເອົາລາຊະສົມບັດ ຫຼືວ່າເຮົາຈະເອົາສາສະໜາຕົວນີ້? ປຶກສາຕົວເອງ ເອົາຫຍັງດີ? ຕັດສິນໃຈ ຂ້ອຍຈະເອົາພຸດທະສາສະໜາ ຂ້ອຍຈະບໍ່ເອົາຄວາມເປັນພະລາຊາ ບໍ່ເອົາລາຊະສົມບັດ ຖິ້ມໝົດ ເອົາຜ້າມາຫົ່ມສອງຜືນ ຜືນໜຶ່ງນຸ່ງ ຜືນໜຶ່ງຫົ່ມ ຄືອາດຕະມາເຮັດຕອນນີ້ນີ້ແຫຼະ ຜ້າສັງຄາກໍບໍ່ມີຊ້ຳ. ເອົາສອງຜືນຟອກຖົມ ເພາະຕອນນັ້ນບໍ່ຮູ້ເລື່ອງລາວກ່ຽວກັບສາສະໜາເລີຍ ຮູ້ແຕ່ວ່າພະພຸດ ພະທຳ ພະສົງເກີດຂຶ້ນແລ້ວ. ຕັດສິນໃຈເອົາກະເບື້ອງເກົ່າໆ ກະໝໍ້ເກົ່າໆຫັ້ນນະ ມັດໃສ່ພົກຜ້າ ຍ່າງອອກຈາກປາສາດ ໂກນຜົມພ້ອມ. ຄົນຈື່ບໍ່ໄດ້ ຄົນຈື່ພະລາຊາບໍ່ໄດ້ ແຕ່ເພິ່ນບອກວ່າເພິ່ນບວດເຈາະຈົງພະພຸດທະເຈົ້າ. ໜີ ຍ່າງລົງປາສາດ ຄົນທັງຫຼາຍກໍເຫັນແຕ່ຈື່ບໍ່ໄດ້. ເອ ຜູ້ໃດນໍນີ້ ວ່າຊັ້ນ ຈື່ບໍ່ໄດ້. ຫຼັງຈາກຍ່າງອອກໄປບຶດໜຶ່ງ ໃຫ້ເສນາອາມາດນີ້ ພວກທະຫານເນາະ ຂຶ້ນໄປເປີດປະຕູເຂົ້າໄປ ພັງປະຕູເຂົ້າໄປຫັ້ນນະ. ເອົາ ໄປເຫັນປະຕູມັນກໍເປີດຢູ່ແລ້ວ ເພິ່ນຫາກໍເມື່ອກີ້ເນາະ ໄປຊອກບ່ອນໃດກໍບໍ່ເຫັນວ່າຊັ້ນ. ໂອ້ ພະລາຊາຫາຍຕົວໄປແລ້ວ. ກໍເລີຍມາລວມກັນ ບໍ່ແມ່ນຜູ້ຍ່າງອອກໄປເມື່ອກີ້ນີ້ບໍ? ແລ່ນນຳ ເບິ່ງແມ ພໍແລ່ນນຳໄປຮອດລະຫວ່າງທາງ ຂ້າແຕ່ມະຫາລາດ ມະຫາລາດຢ່າເຮັດແບບນີ້ເລີຍ. ຂໍມະຫາລາດຈົ່ງຢູ່ກັບພວກຂ້ານ້ອຍ. ບໍ່ ເຮົາບໍ່ຢູ່ແລ້ວ ກັບໄປຊະພວກເຈົ້າ. ບໍ່ກັບ ຂ້ານ້ອຍບໍ່ກັບ ວ່າຊັ້ນ. ຂໍພະອົງຈົ່ງ ກັບໄປຫາພໍ່ການ້ອຍ ກັບໄປສະບົວ. ລາວກໍເລີຍຖາມ ແຜ່ນດິນນີ້ເປັນຂອງໃຜ? ຂອງພະອົງຫັ້ນແຫຼະຂ້ານ້ອຍ. ຄັນແຜ່ນດິນນີ້ເປັນຂອງເຮົາ ລາວເອົາໄມ້ນັ້ນເດ້ ເອົາໄມ້ຂີດລົງຂີ້ດິນ. ຄັນພວກເຈົ້າກາຍຂີ້ດິນນີ້ມາ ກາຍຮອຍຂີດນີ້ມາ ຂ້ອຍຊິສັ່ງປະຫານຊີວິດ ລາວວ່າ. ບໍ່ກ້າຂ້າມຈັກຄົນ ແລ້ວກໍໜີເລີຍເນາະ. ໜີໄປ ພະພຸດທະເຈົ້າໄປຮັບ ຄວາມໜ້າອັດສະຈັນ ເຮັດໃຫ້ພະພຸດທະເຈົ້າໄປຮັບລາວໄດ້ນະ. ເບິ່ງດູແມ່ອອກ ພະພຸດທະເຈົ້າຕ້ອງອອກມາຕ້ອນຮັບລາວ. ຄຳວ່າມາຕ້ອນຮັບລາວ ຄືເຂົ້າໄປຫາລາວ ໄປສະແດງທຳໃຫ້ລາວຟັງ. ລາວບໍ່ຮູ້ຊ້ຳວ່າເປັນພະພຸດທະເຈົ້າ. ສະແດງວ່າພະພຸດທະເຈົ້າບໍ່ໄດ້ຕ່າງຫຍັງຈາກຄົນປົກກະຕິທົ່ວໄປເນາະ. ກໍອາດຈະຕ່າງແດ່ມວຍຜົມໜ້ອຍໜຶ່ງນະ ແຕ່ວ່າເມື່ອພະອົງລົດສັບພັນນະລັງສີທີ່ເປັ່ງອອກຈາກພະວໍລະກາຍ ກໍບໍ່ມີຜູ້ໃດຊິຮູ້ວ່າເປັນພະພຸດທະເຈົ້າ ຄົນທີ່ບໍ່ເຄີຍເຫັນມາກ່ອນຫັ້ນນະ. ກໍເຂົ້າໄປຢູ່ບ່ອນດຽວກັບລາວ ໄປຂໍພັກນຳລາວຫັ້ນນະ ຢູ່ອັນໂຮງຊ່າງໝໍ້. ລາວກໍບອກວ່າພັກໂລດ. ຕ່າງຄົນກໍຕ່າງເຂົ້າຊານ. ພະພຸດທະເຈົ້າກໍເຂົ້າຊານ ລາວກໍເຂົ້າຊານ. ພໍອອກຈາກຊານມາ ພະພຸດທະເຈົ້າກໍຖາມ ອາວຸໂສ ເຈົ້າບວດເຈາະຈົງໃຜ? ບວດເຈາະຈົງພະພຸດທະເຈົ້າ ວ່າຊັ້ນ. ເຈົ້າເຄີຍເຫັນຊະບໍ່ພະພຸດທະເຈົ້ານະ? ບໍ່ ເພິ່ນວ່າ ບໍ່ເຄີຍເຫັນພະພຸດທະເຈົ້າຈັກເທື່ອ ແຕ່ບວດເຈາະຈົງພະພຸດທະເຈົ້າ. ໄດ້ອ່ານແຄ່ອິຕິປິໂສພະຄະວາເປັນຕົ້ນນີ້ນະ. ຂ້ອຍຊິສະແດງທຳໃຫ້ຟັງ ຟັງບໍ່? ໂດຍ ຟັງ ວ່າຊັ້ນ. ຟັງທຳຈົບລົງປຸບ ບັນລຸອະນາຄາມີ. ບັນລຸໃດ? ບັນລຸທຳໃດ? ຮູ້ເລີຍວ່າຜູ້ນີ້ຄືພະພຸດທະເຈົ້າ. ລຸກຂຶ້ນ ເອົາຜ້າຫົ່ມສະຫວຽງບ່າ ກາບຖວາຍບັງຄົມ ຂໍພະຜູ້ມີພະພາກເຈົ້າ ຈົ່ງອະນຸເຄາະຂ້ານ້ອຍ ພະອົງເປັນພະສາດສະດາຂອງຂ້ານ້ອຍເປັນຕົ້ນ ຂໍໃຫ້ຂ້ານ້ອຍໄດ້ບວດເຖີດ. ພະພຸດທະເຈົ້າກໍບອກວ່າ ຂ້ອຍບໍ່ບວດໃຫ້ຄົນທີ່ບໍ່ມີຜ້າຄົບເດ້ ຕ້ອງມີຜ້າຄົບສາມຜືນເດ້ ຕ້ອງມີຜ້າຄົບສາມຜືນ ຕ້ອງມີບາດຈັ່ງບວດໃຫ້ ວ່າຊັ້ນ. ລາວກໍຟ້າວໄປຊອກຫາບາດ ງົວຊົນຕາຍຈ້ອຍ ງົວຊົນຕາຍ ເພາະວິບາກກຳທີ່ລາວເຄີຍໄປປ້ຳນາງຍິງຄະນິກາຄົນໜຶ່ງ ແລ້ວກໍຂ້າຖິ້ມ ປຸ້ນເອົາເຄື່ອງປະດັບຂອງລາວ ຈ້າງລາວມາຮ່ວມຫຼັບນອນນຳຫັ້ນນະ. ຫຼັງຈາກນັ້ນກໍເລີຍຮ່ວມຫົວກັນຂ້າລາວເລີຍ. ແຕ່ວ່າລາວຜູກໂກດ ຕອນໃກ້ຊິຕາຍ ຜູກເວນ ຂໍໃຫ້ຂ້ອຍໄດ້ລ້າງໄດ້ຜານພວກນີ້. ສຸດທ້າຍກໍໄດ້ເຮັດແທ້ ແຕ່ວ່າເພິ່ນເປັນພະອະລະຫັນກໍມີ ເປັນອະນາຄາມີກໍມີ ເປັນພະໂສດາບັນກໍມີ ຊ່ວຍເລີຍເປັນນາງຍັກຕົວນັ້ນນະ ຕົກນະລົກຫຼາຍຊາດຢູ່ດອກເນາະ. ເວົ້າຄືນໃຫ້ຟັງວ່າພະເຈົ້າປຸກກຸສາຕິນີ້ນະ ແຄ່ລາວອ່ານ ແລະ ເຮັດຕາມຊື່ໆ ກໍໄດ້ບັນລຸປະຖົມມະຊານເລີຍ. ເຮົາກໍຍັງມີໂອກາດຢູ່ເນາະ ແຕ່ຕອນນີ້ເບິ່ງຕາແຕ່ລະຄົນລະຄືຊິຍັງ ຕາບືເຂົ້າບືເຂົ້າແລ້ວນີ້ ເມົາອາຫານກໍບໍ່ຈັກເນາະ. ອະຮູປະວະຈອນມີຢູ່ 15 ມີຢູ່ 15. ມາເບິ່ງອະຮູປະວະຈອນບາດນີ້ ອະຮູປະວະຈອນຈິດ 12 ຄືກັນເລີຍ ຕ່າງແຕ່ວ່າອັນນີ້ມີແນວລະສີ່ເນາະ ມີແນວລະສີ່ ອາກາສານັນຈາຍະຕະນະຊານ ວິນຍານັນຈາຍະຕະນະຊານ ອາກິນຈັນຍາຍະຕະນະຊານ ເນວະສັນຍານາສັນຍາຍະຕະນະຊານ. ຫາກຈະເລີນຊານໃດຊານໜຶ່ງໄດ້ນີ້ນະ ກໍຈະໄປເກີດໃນພົບພູມນັ້ນ ຈະບໍ່ມີຮູບຮ່າງກາຍ ບາດນີ້ກຸ່ມນີ້ ບໍ່ມີຮ່າງກາຍ ມີແຕ່ຈິດໃຈ. ເຂົາຕ້ອງຈະເລີນຊານ ແລະ ເບື່ອໜ່າຍໃນຮູບ ເຫັນບາງຮູບນີ້ເປັນຂອງໜ້າເບື່ອໜ່າຍ ໃກ້ຕໍ່ກາມ ກໍເລີຍບໍ່ຍິນດີໃນຮູບ. ເມື່ອບໍ່ຍິນດີໃນຮູບ ກຳລັງຊານກໍເລີຍເປັນປັດໄຈໃຫ້ເຂົາໄປເກີດແລ້ວບໍ່ມີຮູບ. ອັນນີ້ອາພັບຕົວເນີ້ຍ ຫາກວ່າບໍ່ໄດ້ບັນລຸໂສດາບັນໄປກ່ອນ ອາພັບເລີຍ ໄປເກີດຢ່າງຕ່ຳ 20000 ມະຫາກັບ 40000 ມະຫາກັບ 60000 ມະຫາກັບ 84000 ມະຫາກັບ. ບໍ່ມີຫູຟັງ ແມ່ແປມ. ພະພຸດທະເຈົ້າອຸບັດຂຶ້ນປະລິນິບພານ ອຸບັດຂຶ້ນປະລິນິບພານ ອຸບັດຂຶ້ນປະລິນິບພານ ເປັນຮ້ອຍໆ ເປັນພັນໆພະອົງ. ກຸ່ມນີ້ເອີຍ ມີຄວາມສຸກບໍ່? ມີ. ແມ່ນ ປອດໄພ ແຕ່ບໍ່ໄດ້ບັນລຸອີ່ຫຍັງ. ກໍປອດໄພແລ້ວ ບໍ່ຕ້ອງໄປໃສ. ຕາຍແລ້ວ ເຂົາກໍຕ້ອງມາເກີດເປັນເທວະດາ ເກີດເປັນມະນຸດທີ່ມີປັນຍາ. ພວກນີ້ຈະມີປັນຍາໄດ້ມາເກີດນະ, ແຕ່ວ່າລະຫວ່າງທີ່ເຂົາຢູ່ໃນພົບນັ້ນນີ້ນະ ບໍ່ມີຫູ ບໍ່ມີຕາ ບໍ່ມີດັງ ບໍ່ມີລີ້ນ ບໍ່ມີກາຍ ບໍ່ຮັບຮູ້ອີ່ຫຍັງ, ຮູ້ແຕ່ທຳມາລົມ. ຄັນຜູ້ຈະເລີນຊານຕໍ່ກໍໄດ້ ເອົາ ໄດ້ອາກາສາແລ້ວໄປເກີດໃນຫັ້ນ ກໍຈະເລີນຊານຕໍ່ສູງໆຂຶ້ນໄປໄດ້, ແຕ່ບໍ່ໄດ້ຟັງທຳ ອາພັບບໍ່ລະ? ອາພັບ. ໝົດໂອກາດບັນລຸມັກຜົນນິບພານ. ສະນັ້ນພະພຸດທະເຈົ້າບໍ່ໄປ, ຈະບໍ່ໄປພູມນີ້. ຕອນເພິ່ນສັ່ງສົມບາລະມີເປັນພະໂພທິສັດ ມັນດົນໂພດ ເພິ່ນວ່າ ເສຍປະໂຫຍດ ຈະບໍ່ໄປ. ທ່ານຜູ້ໃດເຄີຍອ່ານພະສູດໃນອັກຂະນະສູດນະ ພະພຸດທະເຈົ້າບອກວ່າຈັ່ງຊີ້ເດີ, ພະສຳມາສຳພຸດທະເຈົ້າອຸບັດຂຶ້ນໃນໂລກ, ທຳມະວິໄນພະອົງປະກາດໄວ້ດີແລ້ວ, ແຕ່ວ່າເຂົາຜູ້ນັ້ນໄປເກີດເປັນເທບນິກາຍທີ່ມີອາຍຸຍືນ, ເທບນິກາຍທີ່ອາຍຸຍືນ. ອາຍຸຍືນ, ບາງອົງ ພະເພິ່ນບາງອົງເພິ່ນໄປອະທິບາຍວ່າ ເທບທີ່ມີອາຍຸຍືນ ເຫັນບໍ່? ຈາຕູມນີ້ກໍ 9 ລ້ານປີຂຶ້ນໄປ ໄປເກີດເປັນເທບເຫຼົ່ານັ້ນນີ້ ບັນລຸທຳບໍ່ໄດ້. ບໍ່ແມ່ນ. ນີ້ ຄັນແມ່ພົມມະນີບໍ່ໄດ້ຮຽນອະພິທຳກ່ອນ, ແມ່ພົມມະນີຈະງົງ. ໂອ້ ເທບພະເຈົ້າທີ່ມີອາຍຸຍືນນີ້ນະ ສອງຈຳພວກ. ຄືຫຍັງ? ອະສັນຍີສັດ ບໍ່ມີຈິດໃຈ ອັນເນີ້ຍ ບໍ່ຮູ້ຟັງທຳ ຫຼືອະຮູບພົມ ບໍ່ມີຫູ ອັນເນີ້ຍ ຟັງທຳບໍ່ໄດ້. ພວກນີ້ເອີ້ນວ່າເທບພະເຈົ້າທີ່ມີອາຍຸຍືນໃດ໋. ບໍ່ແມ່ນວ່າພວກເທວະດາ ພວກພົມລະຈະບັນລຸທຳບໍ່ໄດ້. ພົມ 18 ໂກດ ອັນສະແດງທຳມະຈັກເທື່ອດຽວຫັ້ນນະ ແມ່ນບໍ່? ຊິອາພັບຫຍັງເນາະ? ຄັນຊັ້ນ ການຮຽນອະພິທຳກ່ອນພະສູດຈະເຂົ້າໃຈງ່າຍຂຶ້ນ, ເຂົ້າໃຈຖືກຕ້ອງຂຶ້ນ. ພວກອະຮູບພົມນີ້ບໍ? ແມ່ນໆ. ພວກອະຮູບພົມ ພວກອະສັນຍີສັດນີ້ ຕ້ອງມີປັນຍາ, ພວກກຳລັງຊານຂອງເຂົາເດ້. ເຂົາຈະເລີນຊານ, ກ່ອນຊານຈະເກີດຂຶ້ນ ມັນຈະມີຫຼາຍອັນເດ້. ບໍ່ແນ່ ບໍ່ແນ່, ບໍ່ໄດ້ຟັງທຳກໍບໍ່ໄປນິບພານໄດ້. ບໍ່ຮູ້ຊິໄປເກີດຍາມໃດ, ຕອນເຈົ້າເກີດມີພະພຸດທະເຈົ້າບໍ່ ແລະ ກຳຈັດສັນໃຫ້ເຈົ້າໄດ້ໄປຟັງທຳບໍ່ ອີກເລື່ອງໜຶ່ງ. ຄັນບໍ່ມີເລີຍກໍແຍ່ ເຈົ້າວ່າ ບໍ່ໄດ້ກັນລະຍານະມິດກໍແຍ່ອີກ, ໄປພົບປາປາມິດ. ແມ່ນໆໆ ບໍ່ແນ່ ບໍ່ແນ່ ບໍ່ແນ່, ຕ້ອງໂສດາບັນເທົ່ານັ້ນ. ຕອນທີ່ເຂົາຈະເລີນຊານມັນເປັນແບບນີ້ເດ້, ມີບໍລິກຳ ອຸປະຈາລະ ອະນຸໂລມ ແລະ ໂຄຕະລະພູ ແມ່ນບໍ່? ກ່ອນຊານຈະເກີດຂຶ້ນນີ້ນະ ມັນມີຈິດສີ່ດວງນີ້ ບໍລິກຳ ອຸປະຈາລະ ອະນຸໂລມ ໂຄຕະລະພູ. ໂຕນີ້ເອີ້ນວ່າມະຫາກຸສົນ. ມະຫາກຸສົນຄືບຸນຫັ້ນແຫຼະ, ແຕ່ເປັນບຸນທີ່ປະກອບດ້ວຍປັນຍາໝົດໂຕນີ້. ຄັນເຂົາເຂົ້າຊານດຸ ເຂົາເຮັດດຸ ກໍກຸສົນເຂົາປະກອບດ້ວຍປັນຍາຕະຫຼອດ. ໄອ້ໂຕນີ້ມັນບໍ່ເປັນອະໂຫສິກຳໂຕເນີ້ຍ, ມັນຈະນຳສົ່ງຜົນໃຫ້ເຂົາເກີດມາຊາດໃດມີປັນຍາດີ, ມີປັນຍາດີ. ເຂົ້າໃຈເນາະ? ຫຼັງຈາກເຂົາຕາຍເຄື່ອນມາຈາກພົມມະໂລກຊັ້ນອະຮູບແລ້ວນີ້ນະ ຈະມາເກີດເປັນມະນຸດ ເປັນເທວະດາທີ່ມີປັນຍາດີ. ຄັນມີໂອກາດໄດ້ຍິນໄດ້ຟັງທຳ, ມີໂອກາດໄດ້ຄົບບັນດິດ ກໍດີ, ພວກນີ້ດີກວ່າເຮົາ. ຢ່າງເຊັ່ນພະມະຫາກັດສະປະເນາະ, ມາແຕ່ພົມມະໂລກ, ພໍ່ແມ່ແຕ່ງເມຍໃຫ້ ບໍ່ຕ້ອງເມຍຈັກໜ້ອຍ, ເມຍກໍມາຈາກພົມມະໂລກຄືກັນ, ບໍ່ຕ້ອງກັນເລີຍ. ໄອ້ສອງຜົວເມຍນີ້ນອນນຳກັນນະ, ເອົາດອກໄມ້ໂຮຍໄວ້, ຫ້າມຜູ້ໃດມາກາຍອັນດອກໄມ້ນີ້ມາ. ຢູ່ນຳກັນກໍຕົກລົງກັນວ່າເຮົາຈະບໍ່ແຕ່ງ, ເຮົາຈະບໍ່ເຮັດອີ່ຫຍັງກັນ. ພໍພໍ່ແມ່ຕາຍ, ພໍ່ແມ່ທັງສອງຝ່າຍຕາຍແລ້ວ, ຕົກລົງກັນອອກບວດ. ກໍອອກບວດ, ອອກບວດແລ້ວກະແຜ່ນດິນຈົນໄຫວນະ, ອັນສອງຜົວເມຍແຍກທາງກັນ. ພະມະຫາກັດສະປະເດ້, ພະພຸດທະເຈົ້າກໍໄດ້ໄປຕ້ອນຮັບ ໃຫ້ລາວບວດແບບພິເສດ, ແລ້ວກໍເອົາຜ້າສັງຄະຕິໃຫ້ລາວໃຊ້. ຕັ້ງແຕ່ມື້ລາວອອກບວດ, ລາວໄດ້ຜ້າສັງຄະຕິຈາກພະພຸດທະເຈົ້າເດ້. ແລະ ມື້ທີ່ພະພຸດທະເຈົ້າປະລິນິບພານແລ້ວ, ຕອນຈະເຜົາສົບເພິ່ນ, ລາວກໍຍັງໃສ່ຜ້າຜືນເກົ່ານັ້ນແຫຼະ ໄປເຜົາສົບພະພຸດທະເຈົ້າ. ຈັກປີພໍ່ແມ່ອອກວ່າ? 44 ປີ. ແລະ ຫຼັງຈາກນັ້ນລາວກໍຍັງໃຊ້ຕໍ່ໄປອີກ, ບໍ່ຮູ້ວ່າໃຊ້ຕໍ່ໄດ້ຈັກປີ. ເບິ່ງດູຫັ້ນນະ, ຄວາມມັກນ້ອຍສັນໂດດຂອງລາວ. ບາດໄອ້ເຮົານີ້ນະ, ປີໜຶ່ງສາມໄຕກໍບໍ່ພໍ ມັນຄືໂພດແຕ່ພວກເຂົາເນາະ. ບັດເພິ່ນລະມັກນ້ອຍສັນໂດດແທ້ໆນະ ຄັນບໍ່ຈຳເປັນຂ້ອຍບໍ່ປ່ຽນ. ມີບໍ່ຄົນຖວາຍຂ້ອຍ? ໂອ້ຍ ພີ່ນ້ອງເພິ່ນບັກຫຼາຍໆ ບັກລວຍ ພະມະຫາກັດສະປະນີ້ ພີ່ນ້ອງກໍໄດ້ ບໍ່ ຂ້ອຍບໍ່ເອົາ. ຜູ້ບໍ່ແມ່ນພີ່ນ້ອງກໍໂຍມອຸປະຖາກ ຄົນສັດທາເພິ່ນຫຼາຍ ແຕ່ເພິ່ນບໍ່ເອົາ ເພິ່ນບໍ່ເອົາ ແລ້ວກໍບໍ່ຢູ່ບ່ອນດຽວອີກ ດຽວກໍໄປບ່ອນນີ້ ໄປບ່ອນນັ້ນໄປເລື້ອຍ ບໍ່ຢາກຕິດໃນຕະກຸນ. ອັດທະຍາໄສເພິ່ນເປັນແບບນັ້ນເນາະ. ອັນນີ້ເວົ້າໃຫ້ຟັງວ່າເພິ່ນມາຈາກພົມມະໂລກ ເພິ່ນກໍເລີຍມີອັດທະຍາໄສບໍ່ໂລບ ອັດທະຍາໄສບໍ່ໂກດ ປັນຍາດີ ປັນຍາດີພ້ອມເນາະ ສະສົມມາຫຼາຍ. ແມ່ນ ອໍ ອັນນັ້ນບໍ່ແມ່ນມາຈາກພົມມະໂລກ. ຕ້ອງມາເກີດເປັນມະນຸດກ່ອນ ຫຼືເປັນເທວະດາກ່ອນ ຕາຍຈັ່ງຄ່ອຍມາເກີດເປັນໝູໄດ້. ແຕ່ຄະຕິມັນບໍ່ແນ່ນອນເດ້ ຄະຕິ. ຄັນວ່າໄປເກີດໃນພົມມະໂລກແລ້ວຊານເສື່ອມ ເຂົາບໍ່ຈະເລີນຊານຕໍ່ຫັ້ນນະ ກໍຈະມາເກີດເປັນເທວະດາແດ່ ເກີດເປັນມະນຸດແລ້ວຈັ່ງຄ່ອຍມີໂອກາດໄປເກີດເປັນສັດເດຍລະສານ. ຈະຈາກພົມມະໂລກມາເປັນ ບໍ່ໄດ້. ມາເກີດເປັນມະນຸດກໍຕ້ອງເປັນມະນຸດມີປັນຍາ ພວກນີ້ຕ້ອງມີປັນຍາພ້ອມ. ບໍ່ແມ່ນມະນຸດທົ່ວໄປເດ້ ຄືພວກເຮົານີ້ອາດຈະບໍ່ມີປັນຍາປະກອບກໍໄດ້ ພວກອາດຈະບໍ່ແມ່ນຕິເຫດຫັ້ນນະ. ເຮົາເປັນເໝືອນຄົນປົກກະຕິເດ້ ແຕ່ອາດຈະບໍ່ແມ່ນຕິເຫດ ບໍ່ສາມາດບັນລຸທຳ. ພວກຕິເຫດເທົ່ານັ້ນບັນລຸທຳໄດ້. ພະພຸດທະເຈົ້າຈຶ່ງເວົ້າຄົນໄວ້ສີ່ປະເພດແມ່ນບໍ່? ອຸກຄະຕິຕັນຍູ ວິປະຈິຕັນຍູ ເນຍຍະປະທະປະລະມະ. ເລີຍອຸປະມາເໝືອນບົວສາມເຫຼົ່າເນາະ. ອຸກຄະຕິຕັນຍູ ວິປະຈິຕັນຍູ ເນຍຍະນີ້ນະ ສາມາດບັນລຸທຳໄດ້ເໝືອນບົວສາມເຫຼົ່ານັ້ນ. ສ່ວນປະທະປະລະມະນີ້ນະ ເຮັດຈັ່ງໃດກໍບັນລຸບໍ່ໄດ້. ເປັນຫຍັງຈຶ່ງເປັນແບບນັ້ນ? ນີ້ແຫຼະ ພວກທະວິເຫຕຸກະ ພວກອະເຫຕຸກະ ບໍ່ສາມາດບັນລຸໄດ້. ດີ ດີໃນແງ່ໃດ? ດີໃນແງ່ທີ່ມີຫູຍັງໄດ້ຟັງທຳຂອງບັນດິດ, ມີຕາຍັງໄດ້ເຫັນບັນດິດ. ອາດຕະມາກໍເລີຍບອກວ່າ ພະໂພທິສັດທັງຫຼາຍ ເພິ່ນຈະບໍ່ໄປບ່ອນບໍ່ມີຫູ ບໍ່ມີຕານະ, ມັນບໍ່ໄດ້ເຫັນບັນດິດ, ບໍ່ໄດ້ຟັງທຳບັນດິດ. ແຕ່ວ່າຄັນເວົ້າເລື່ອງຂອງຄວາມສຸກ ມັນບໍ່ທໍ່ເຂົາ, ມັນລະອຽດ, ມັນສຸກກວ່າ. ອ້າວ ສົມມຸດແມ່ອອກສີໄວໄດ້ຄວາມສຸກ, ມັກຄວາມສຸກນ້ອຍໆ ຫຼືຄວາມສຸກຫຼາຍໆ? ໂອ້ຍ ມັນກໍຕິດເອົາແທ້ເອົາວ່າແຫຼະ, ຕິດເອົາຄວາມສຸກຫຼາຍໆນີ້ແມ່ນບໍ່? ຄັນບໍ່ມີປັນຍາເດ້. ຄັນເຂົາໄປເກີດໃນອະຮູບຊັ້ນທີໜຶ່ງ ເຂົາຍັງສາມາດຈະເລີນໄດ້ຮອດຊັ້ນທີສີ່, ແຕ່ຄັນໄປເກີດຢູ່ຊັ້ນທີສີ່ແລ້ວບໍ່ເກີນນັ້ນແຫຼະ ກໍຕ້ອງກັບ. ເຄີຍໄດ້ຍິນເລື່ອງຂອງກາລະເທວິນບໍ່? ກາລະເທວິນດາບົດເນາະ, ເພິ່ນເປັນຫຍັງກາລະເທວິນດາບົດນີ້? ຮະ? ອາຈານຫຍັງ? ອາຈານຂອງພະເຈົ້າ ພະເຈົ້າຫຍັງພໍ່ພະພຸດທະເຈົ້າ? ສຸດໂທດະນະ ກາລະເທວິນ ກາລະເທວິນດາບົດ. ລາວໄປພະຍາກອນພະພຸດທະເຈົ້າແມ່ນບໍ່? ຄົນແລກເລີຍທີ່ໄປພະຍາກອນພະພຸດທະເຈົ້າອະ. ຫຼັງຈາກພະພຸດທະເຈົ້າປະສູດນີ້ ລາວເຂົ້າຊານຢູ່ສະຫວັນ. ໄປເຂົ້າຊານຢູ່ສະຫວັນຊັ້ນດາວະດຶງ ບໍ່ຮູ້ຫຍັງຕອນມື້ພະພຸດທະເຈົ້າເກີດອະ. ເຂົ້າຊານຢູ່ໃດ ແຜ່ນດິນຫວັ່ນໄຫວປານໃດລາວບໍ່ຮູ້. ລາວອອກຈາກຊານມາເຫັນເທວະດາຟ້ອນລຳຢູ່ ດີດສີຕີເປົ່າຢູ່. ພວກເຈົ້າເຮັດຫຍັງ ວ່າຊັ້ນ. ທ່ານຜູ້ຈະເລີນ ພະໂພທິສັດອຸບັດຂຶ້ນມາແລ້ວໃນໂລກ ວ່າຊັ້ນ. ຕອນນີ້ຢູ່ໃສ? ພຸ້ນ ຢູ່ນະຄອນກະບິນລະພັດ. ແລ້ວກໍຟ້າວລົງໄປເລີຍ ຟ້າວລົງໄປ ໄປຮອດ ພະເຈົ້າສຸດໂທທະນະກໍຈະເອົາພະໂພທິສັດມາກາບລາວ. ປາກົດວ່າພະບາດຂອງພະອົງນີ້ຫັນມາໃສ່ໜ້າຜາກລາວເລີຍ. ລາວເຫັນກົງຈັກຢູ່ພະບາດຂອງພະພຸດທະເຈົ້າ ກົ້ມຂາບເລີຍ. ພະເຈົ້າສຸດໂທທະນະອັດສະຈັນໃຈ ປາດ ອາຈານຂອງເຮົາກໍຍັງກາບລູກເຮົາວະນີ້. ພະເຈົ້າສຸດໂທທະນະກາບລູກຕົວເອງອະ ກາບລູກຕົວເອງ. ລືສີຕົວນີ້ກໍຍິ້ມດີໃຈເນາະ ຍິ້ມດີໃຈ. ບຶດໜຶ່ງກໍເສົ້າໃຈ. ພະເຈົ້າສຸດໂທທະນະກໍຖາມວ່າ ທ່ານອາຈານ ເປັນຫຍັງທ່ານຄືຍິ້ມ ແລະ ເປັນຫຍັງຄືເສົ້າໃຈ? ຂ້າແຕ່ມະຫາລາດ ຫຼື ມະຫາບໍພິດ ພະໂພທິສັດນີ້ຈະບັນລຸອະນຸດຕະລະສຳມາສຳໂພທິຍານ ເປັນພະພຸດທະເຈົ້າໃນໂລກ. ອາດຕະມາກໍເລີຍດີໃຈວ່າຊິມີພະພຸດທະເຈົ້າຜູ້ເປັນປະທີບຂອງໂລກອຸບັດຂຶ້ນມາແລ້ວ. ແຕ່ວ່າ ເພິ່ນວ່າ ຂ້ານ້ອຍນີ້ນະ ອາດຕະມານີ້ນະ ອາຍຸຢູ່ບໍ່ຮອດ ຈົນກວ່າເພິ່ນຈະອາຍຸ 35 ນີ້ ຂ້ານ້ອຍຕາຍກ່ອນແລ້ວວ່າຊັ້ນ. ເພາະຕອນນັ້ນເພິ່ນອາຍຸຫຼາຍແລ້ວນະ ກໍເລີຍບໍ່ມີໂອກາດໄດ້ຟັງທຳວ່າຊັ້ນ ກໍເລີຍໄຫ້ເສຍໃຈ. ຄົນໄດ້ຊານ ແມ່ອອກສີໄວ ໄດ້ຊານ ໄດ້ສະມາບັດ 8 ນະ ຄືໄດ້ຊານສູງສຸດແລ້ວ ແຕ່ວ່າຕາຍໄປແລ້ວ ຮູ້ວ່າຕົວເອງຈະໄປເກີດບ່ອນບໍ່ມີຫູບໍ່ມີຕາ ບໍ່ມີໂອກາດໄດ້ຟັງທຳ ແຕ່ວ່າບໍ່ມີອຸບາຍໃນການສະຫຼັດອອກ. ຍ້ອນຫຍັງ? ມັນສຸກ ມັນສຸກ ສຸກຫຼາຍກວ່າອັນຊານປະເພດອັນນີ້ນະ ມັນກໍເລີຍຕິດໃນສຸກໄວ້ນະ ອອກຍາກ ບໍ່ມີອຸບາຍ. ຄັນພະພຸດທະເຈົ້າບໍ່ອຸບັດຂຶ້ນມາໃນໂລກ ບໍ່ມາສະແດງປະຕິປະທາອອກຈາກສິ່ງເຫຼົ່ານັ້ນ ເຂົາກໍຍັງອອກບໍ່ເປັນຢູ່ ກໍຍັງຍິນດີຢູ່ ຍິນດີໃນຊານທີ່ປານີດຍິ່ງຂຶ້ນ ແຮ່ງປານີດກໍແຮ່ງດີຫັ້ນນະ ແຮ່ງສະຫງົບດີບໍ່? ແຮ່ງສະຫງົບເຂົ້າ ແຮ່ງສະຫງົບເທົ່າໃດກໍແຮ່ງດີເທົ່ານັ້ນ ແມ່ນບໍ່? ສະນັ້ນເນາະ ເຂົາກໍເລີຍຕິດ ເມື່ອຕິດກໍຕ້ອງໄປເກີດໃນສະຖານທີ່ນັ້ນເດີ. ເພິ່ນເອີ້ນລວມກັນບາດນີ້ ເອີ້ນລວມກັນ ທັງຮູບທັງອະຮູບນີ້ນະວ່າ ມະຫັກຄະຕະຈິດ. ມະຫັກຄະຕະຈິດ ແປວ່າຈິດທີ່ປະເສີດສຸດ. ຄຳວ່າປະເສີດນັ້ນ ມັນຍ້ອນວ່າມັນແນບແໜ້ນເປັນຊານ ແຕ່ບໍ່ໄດ້ໝາຍຄວາມວ່າປະເສີດກວ່າໂລກຸດຕະລະຈິດ ບໍ່ແມ່ນເດ້. ມັນເປັນຍອດຫັ້ນນະ ເປັນຈິດທີ່ເປັນຍອດ ມັນສະຫງົບ. ບໍ່ສະຫງົບຄືພວກເຮົາເດ້ ສະຫງົບພວກເຮົານີ້ຊິຫຼັບ. ສຸດທ້າຍ ສຸດທ້າຍ ໂລກຸດຕະລະ ບາດນີ້ ໂລກຸດຕະລະ ອາຈານໄດ້ອະທິບາຍໄປແດ່ແລ້ວວ່າໂລກຸດຕະລະຄືຫຍັງ? ໂລກຸດຕະລະ ເໜືອໂລກ ຫຼື ສູງກວ່າໂລກ. ໂລກຄືຫຍັງ? ໂລກນີ້ ອຸປາທານຂັນຫ້ານີ້ແຫຼະ. ຮູບ ເວທະນາ ສັນຍາ ສັງຂານ ວິນຍານນີ້ເອີ້ນວ່າໂລກ. ແຕ່ຈິດປະເພດນີ້ເໜືອໂລກ ຄືຄັນຮູບນີ້ຫຍັງ? ຕັນຫາຍັງມາຍຶດ. ເວທະນາ ສັນຍາ ສັງຂານ ວິນຍານ ຕັນຫາຍັງມາຍຶດ. ແຕ່ຈິດປະເພດນີ້ນີ້ນະ ຕັນຫາບໍ່ໄປຍຶດ. ຕັນຫາຍຶດບໍ່ໄດ້ ກໍເອີ້ນວ່າພົ້ນຈາກໂລກ ພົ້ນຈາກໂລກ. ມີຢູ່ແປດດວງ ແປດດວງ. ອັນນີ້ເວົ້າໂດຍສະພາບເນາະ ຄັນເວົ້າໂດຍຊານ ຕາມຊານຫ້າຈະໄດ້ 40 ດວງ. ເຮົາມັກເອີ້ນວ່າມັກສີ່ຜົນສີ່ແມ່ນບໍ່? ມັກສີ່ຜົນສີ່ ມັກສີ່ກໍຄືໂສດາປັດຕິມັກ, ສະກະທາຄາມິມັກ, ອະນາຄາມິມັກ, ອະລະຫັດຕະມັກ. ໂສດາປັດຕິມັກກໍສົ່ງຜົນເປັນໂສດາປັດຕິຜົນ, ສະກະທາຄາມິມັກກໍສົ່ງຜົນເປັນສະກະທາຄາມິຜົນ, ອະນາຄາມິມັກກໍສົ່ງຜົນເປັນອະນາຄາມິຜົນ, ອະລະຫັດຕະມັກກໍສົ່ງຜົນເປັນອະລະຫັດຕະຜົນ. ສິ່ງທີ່ບຸກຄົນຢາກໄດ້ທີ່ສຸດກໍຄືຕົວນີ້ແຫຼະ ອະລະຫັດຕະຜົນນີ້ແຫຼະ. ເພິ່ນເລີຍເອີ້ນວ່າເຈໂຕວິມຸດ ປັນຍາວິມຸດ ເຄີຍໄດ້ຍິນບໍ່? ເຈໂຕວິມຸດ ປັນຍາວິມຸດ. ຄຳວ່າເຈໂຕວິມຸດ ປັນຍາວິມຸດ ກໍຄືສະມາທິ ແລະ ປັນຍາທີ່ເກີດຂຶ້ນກັບອະລະຫັນຕະຜົນນະ ສູງສຸດແລ້ວ. ຄົນອອກຈາກເຮືອນບວດເປັນບັນພະຊິດຕ້ອງການນີ້ຄືຕົວນີ້. ແຕ່ວ່າມັນໃຫ້ຜົນບໍ່ເໝືອນກັບແນວອື່ນ ພວກເນີ້ຍ ມັນໃຫ້ຜົນບໍ່ເໝືອນກັບແນວອື່ນ. ສົມມຸດວ່າພວກເຮົາເຮັດບຸນ ມື້ໃດມັນຈະສົ່ງຜົນໃຫ້ເຮົາ? ຮະ? ໃຫ້ທານມື້ນີ້ ມື້ອື່ນລວຍໂລດບໍ ຫຼືວ່າຊິລວຍມື້ແລງນີ້? ບໍ່ມີທາງເນາະ. ບໍ່ແມ່ນແຕ່ບໍ່ມີທາງ ບໍ່ແນ່ນອນ ແມ່ນບໍ່? ບໍ່ແນ່ນອນ. ແຕ່ວ່າບາດນີ້ ແຕ່ວ່າມັກນີ້ນະ ເກີດຂຶ້ນດັບໄປ ຜົນເກີດຂຶ້ນແນ່ນອນ ຢ່າງໜ້ອຍສອງຂະນະ. ເພິ່ນເລີຍບອກວ່າ ອະກາລິໂກ ບໍ່ມີເວລາມາຂັ້ນລະຫວ່າງມັກກັບຜົນ. ຄັນພວກເຮົາເຮັດບຸນທຳມະດາ ອີກມື້ໜຶ່ງບໍ ອີກ 10 ມື້ບໍ ອີກ 10 ປີ ຫຼືວ່າຊາດໜ້າພຸ້ນແຫຼະ ມັນຈັ່ງສົ່ງຜົນ ແມ່ນບໍ່? ແຕ່ວ່າເວລາຈະເລີນມັກນີ້ ມັກເກີດຂຶ້ນດັບໄປ ຜົນເກີດຂຶ້ນແນ່ນອນ ບໍ່ມີການເວລາມາຂັ້ນລະຫວ່າງມັກແລະຜົນ ເອີ້ນວ່າອາກາລິໂກ ໃຫ້ຜົນໄດ້ບໍ່ຈຳກັດການ ຄືບໍ່ມີການເວລາມາກ່ຽວຂ້ອງໃນການໃຫ້ຜົນ. ເຫດເກີດຂຶ້ນປຶບ ດັບໄປ ຜົນເກີດຂຶ້ນໂດຍອະນັນຕະລະປັດໄຈແນ່ນອນເລີຍ. ຄັນຊັ້ນວ່າໄປເປັນໂສດາປັດຕິມັກກ່ອນ ອີກຈັກ 10 ມື້ຈຶ່ງເປັນໂສດາປັດຕິຜົນ ບໍ່ມີ. ເຄີຍໄດ້ຍິນພະພຸດທະເຈົ້າເວົ້າເນາະ ບຸກຄົນຜູ້ເປັນສັດທານຸສາລີ ເພິ່ນວ່າ ການທີ່ບຸກຄົນຜູ້ເປັນສັດທານຸສາລີນີ້ນະ ຈະຕາຍໃນລະຫວ່າງກ່ອນຈະບັນລຸໂສດາປັດຕິຜົນ ບໍ່ແມ່ນຖານະ ບໍ່ແມ່ນໂອກາດຈະມີໄດ້. ສັດທານຸສາລີກໍໝາຍເຖິງຜູ້ກຳລັງບັນລຸມັກນີ້ແຫຼະ. ຈະຢຸດຢູ່ກ່ອນ ຂ້ອຍບໍ່ທັນເປັນຜົນເທື່ອດອກ ບໍ່ມີທາງ. ຈະຕາຍໃນລະຫວ່າງບໍ່ມີດອກ. ເຖິງແມ່ນວ່າຈຸຕິຈິດເກີດຂຶ້ນ ດັບໄປ ຄົນຈະຕາຍກໍຈິງ ແຕ່ວ່າການຈະເລີນມັກຢູ່ບໍ່ທັນບັນລຸຜົນແລ້ວຈະຕາຍ ບໍ່ມີທາງເດັດຂາດເລີຍ ເພິ່ນວ່າ ເພາະມັນໃຫ້ຜົນແບບນີ້. ມັກເກີດຂຶ້ນເທື່ອດຽວແມ່ນພຽງ ມັກເກີດຂຶ້ນເທື່ອດຽວ ແລະ ບໍ່ມີໂອກາດເກີດຂຶ້ນອີກ. ໂສດາປັດຕິມັກເກີດຂຶ້ນເທື່ອດຽວໄດ໋ ແຕ່ວ່າຜົນນີ້ເກີດຂຶ້ນໄດ້ເລື້ອຍໆ. ສົມມຸດແມ່ພົມມະນີນີ້ບັນລຸໂສດາບັນແລ້ວ ໂສດາປັດຕິມັກເກີດຂຶ້ນດັບໄປບໍ່ມີແລ້ວ ແຕ່ໂສດາປັດຕິຜົນນີ້ເກີດຂຶ້ນໄດ້ເລື້ອຍໆ. ຢາກເຂົ້າຜົນຕອນໃດກໍເຂົ້າ ເຂົ້າຜົນສະມາບັດ ມີນິບພານເປັນອາລົມ ຮູ້ແຈ້ງນິບພານຢູ່ ກິເລດກໍເຂົ້າໄປກ່ຽວຂ້ອງບໍ່ໄດ້. ມັນກໍເກີດຂຶ້ນຕັ້ງຢູ່ດັບໄປ ເກີດຂຶ້ນຕັ້ງຢູ່ດັບໄປ ຫຼາຍລ້ານຫຼາຍໂກດຂະນະໃນໃຈຂອງເຮົາ ແລ້ວແຕ່ເຮົາເຂົ້າດົນສ່ຳໃດ ເຂົ້າຜົນສະມາບັດ. ຄັນມີຜູ້ມາບອກວ່າບັນລຸໂສດາບັນແລ້ວ ກໍຖາມວ່າເຂົ້າຜົນສະມາບັດແນວໃດ? ຄັນເຂົາຮູ້ວ່າເຂົ້າຜົນສະມາບັດເປັນແບບນີ້ແບບນັ້ນ ກໍມີໂອກາດທີ່ຈະເປັນແທ້. ຄັນຍັງບໍ່ຮູ້ຢູ່ ຍັງບໍ່ມີດອກສະພາບນັ້ນນະ ກໍຍັງບໍ່ແມ່ນເທື່ອ. ພະສະກະທາຄາມີຄືກັນ ສະກະທາຄາມີມັກກໍເກີດຂຶ້ນເທື່ອດຽວ ແລ້ວສົ່ງຜົນເປັນສະກະທາຄາມີຜົນ ແຕ່ສະກະທາຄາມີຜົນສາມາດເກີດຂຶ້ນໄດ້ເລື້ອຍໆ ຫາກເຂົາເຂົ້າຜົນສະມາບັດເນາະ. ແມ້ແຕ່ອະນາຄາມີ ແລະ ອະລະຫັນຄືກັນ ກໍເຂົ້າຜົນສະມາບັດໄດ້. ฌານສະມາບັດຕ່າງຫາກ, ຜົນສະມາບັດຕ່າງຫາກ, ນິໂຣດສະມາບັດຕ່າງຫາກ. ສະມາບັດມີຢູ່ສາມປະເພດ, ฌານສະມາບັດ, ຜົນສະມາບັດ, ນິໂຣດສະມາບັດ. ฌານສະມາບັດຄືຫຍັງລະ? ກໍນັ້ນແຫຼະ ຮູປາວະຈອນฌານຫ້າ ອະຮູປາວະຈອນฌານສີ່ ເອີ້ນວ່າ ฌານສະມາບັດ. ຄັນໃນອະພິທຳຈະເອີ້ນວ່າສະມາບັດເກົ້າ, ຄັນໃນພະສູດຈະເອີ້ນວ່າສະມາບັດແປດ. ເອົາຮູບฌານນີ້ເປັນສີ່ ເອີ້ນວ່າฌານສະມາບັດ. ຄັນຜົນສະມາບັດຕ້ອງແມ່ນພະໂສດາບັນ, ສະກະທາຄາມີ ແລະ ອະນາຄາມີ, ອະລະຫັນເຂົ້າຜົນສະມາບັດ. ໄປຖາມເບິ່ງເດີ ຫຼວງພໍ່ໃດວ່າຕົວເອງບັນລຸອະລະຫັນແລ້ວ, ຫຼວງພໍ່ເຂົ້າຜົນສະມາບັດຕອນໃດແດ່ ເຂົານະ. ຄັນຖາມເພິ່ນຈັ່ງຊັ້ນນະ ຫຼວງພໍ່ຜູ້ບັນລຸອະລະຫັນຫັ້ນນະ, ຄັນຍັງບໍ່ມີ ກໍຂໍໃຫ້ຮູ້ເຖີວ່າອະລະຫັນເກ້ ອະລະຫັນເກ້ເນາະ. ມີໃດ ຄືທອງຄຳເກ້ນີ້ ຍັງໄມ່ອອກ ຄືທອງຄຳເກ້ນີ້ ຄືທອງແຕ່ບໍ່ແມ່ນທອງ ເລີຍເອີ້ນວ່າທອງເກ້. ອັນນີ້ຄືກັນ ຈະບອກວ່າເປັນພະອະລະຫັນປານໃດກໍຕາມ ຖ້າຫາກວ່າຄຸນນະທຳຂອງອະລະຫັນບໍ່ມີຢູ່ໃນຕົນ ກະຍັງບໍ່ແມ່ນຄືເກົ່າ. ຜ່ານບໍ່? ຜ່ານເນາະ. ບໍ່ທັນຕົວໃດ? ສະມາບັດແປດ ສະມາບັດແປດນີ້ເດ້. ຄັນໃນພະສູດນີ້ນະ ຈະເອີ້ນສະມາບັດແປດ, ໃນອະພິທຳຈະເອີ້ນສະມາບັດເກົ້າ. ໃນພະສູດນີ້ ฌານຈະມີແຄ່ฌານສີ່ ຮູບฌານນີ້ນະ ແລະກະອະຮູບฌານ ອາກາສາວິນຍານັນຈະ ອາກິນຈັນຍາ ເນວະສັນຍາ ອີກສີ່ ເປັນແປດ ໃນພະສູດ. ຄັນໃນອະພິທຳນີ້ ຮູບฌານຈະມີຫ້າ ຮອດປັນຈະມະฌານ, ອະຮູບฌານຈະມີສີ່, ຫ້າບວກສີ່ກໍເລີຍກາຍເປັນເກົ້າ. ພະສູດສະມາບັດແປດ, ພະອະພິທຳສະມາບັດເກົ້າ. ອັນນີ້ເປັນໂລກິຍະ ໂລກິຍະສະມາບັດເນາະ. ສ່ວນການເຂົ້າຜົນສະມາບັດບາດນີ້ ກະໂສດາປັດຕິຜົນບຸກຄົນເຂົ້າ, ສະກະທາຄາມີຜົນບຸກຄົນ, ອະນາຄາມີຜົນ, ອະລະຫັດຕະຜົນບຸກຄົນເຂົ້າ. ຕອນເຂົາເຂົ້ານັ້ນແຫຼະ ຕອນນັ້ນເຂົາມີນິບພານເປັນອາລົມ. ນິບພານກໍຍັງເກີດຂຶ້ນກັບເຂົາຢູ່. ຄຳວ່າເກີດຂຶ້ນກັບເຂົາ ຄືເກີດ ຂຶ້ນໂດຍຄວາມເປັນອາລົມເນາະ. ດຽວນີ້ນິບພານນີ້ ພວກເຮົາເຂົ້າໃຈວ່ານິບພານນີ້ນະ ຕ້ອງເປັນການຕາຍພ້ອມ. ບໍ່ ນິບພານນີ້ນະ ມັນມີສອງແບບ. ອາຈານວ່າສອງແບບໃຫ້ຟັງ. ຊິຈື່ກັນບໍ່ລະນີ້? ບໍ່ຈື່ກໍຕ້ອງຈື່ເນາະ. ຈະເອີ້ນງ່າຍໆເດີ ກິເລດນິບພານ. ຂັນທະນິບພານ. ກິເລດນິບພານນີ້ເອີ້ນອີກຊື່ໜຶ່ງວ່າ ສະອຸປາທິເສສະນິບພານ. ສະອຸປາທິເສສະນິບພານ ຫຼື ກິເລດນິບພານ ຕອນທີ່ບຸກຄົນບັນລຸທຳແລ້ວກິເລດຫາຍ ເອີ້ນວ່າກິເລດນິບພານ. ແຕ່ຍັງເປັນຄົນຢູ່ ຍັງມີຂັນຫ້າຄົບ ຍັງຍ່າງໄດ້ໄປເປັນຄືກັບພະພຸດທະເຈົ້ານັ້ນແຫຼະ ບັນລຸທຳຕັ້ງແຕ່ອາຍຸ 35. ບັນລຸນິບພານຫຼືຍັງຕອນນັ້ນນະ? ບັນລຸແລ້ວ ແຕ່ຍັງມີຂັນຫ້າບໍ່? ເລີຍເອີ້ນວ່າ ສະອຸປາທິເສສະນິບພານ ນິບພານທີ່ຍັງເຫຼືອຂັນຫ້າ. ຍັງເຫຼືອຂັນຫ້າຢູ່. ແຕ່ຂັນທະນິບພານເດ້ບາດນີ້ ຕອນທີ່ພະອະລະຫັນຕາຍ ເອີ້ນອີກຊື່ໜຶ່ງວ່າ ອະນຸປາທິເສສະນິບພານ ແປວ່າຄວາມດັບບໍ່ເຫຼືອແຫ່ງຂັນຫ້າ. ສະນັ້ນນີ້ນະ ເອີ້ນຊື່ໆວ່າເປັນການນິບພານ ແຕ່ໝາຍເຖິງການຕາຍ. ເຂົ້າໃຈບໍ່ແມ່ເພັງ? ເອີ້ນມັນວ່ານິບພານ ແຕ່ມັນບໍ່ແມ່ນນິບພານແທ້ ເປັນການຕາຍ. ໄອ້ໂຕນີ້ນະ ຂັນທະນິບພານນີ້ນະ ເປັນການດັບຂັນຫ້າຊື່ໆ. ໄອ້ການດັບເອີ້ນວ່ານິບພານ. ໂວຫານວ່າ ເພາະນິບພານແປວ່າດັບເດ້. ໃຊ້ສຳລັບພະອະລະຫັນ. ແມ່ນໆ ແຕ່ວ່າມັນບໍ່ແມ່ນນິບພານທີ່ມາລະກິເລດ ໂຕນີ້ນະ ເຂົ້າໃຈບໍ່? ບໍ່ແມ່ນນິບພານທີ່ລະກິເລດ. ເວົ້າໂວຫານຄືພະອະລະຫັນດັບຂັນເນາະ. ບາງເທື່ອເພິ່ນໃຊ້ຄຳວ່າປະລິນິບພານກໍໄດ້. ແຕ່ນິບພານທີ່ມາລະກິເລດນີ້ ໂຕນີ້ ໂຕກິເລດນິບພານນີ້ ຫຼື ສະອຸປາທິເສສະນິບພານນີ້. ເວລາເພິ່ນບັນລຸທີ່ເປັນອະລະຫັນ ແມ່ນໆໆ ຍັງບໍ່ຕາຍ ຍັງມີຊີວິດ ຍັງໄປເທດໃຫ້ຜູ້ນີ້ຜູ້ນັ້ນຟັງ ຍັງອະນຸເຄາະຊາວບ້ານຊາວເມືອງຢູ່ຊີ້ນະ. ເຂົ້າໃຈຢູ່ບໍ່? ອໍ ໝາຍຄວາມວ່າພະອະລະຫັນເນາະ. ຫາກພະອະລະຫັນນີ້ນະ ບັນລຸ ຂໍອະໄພ ບັນລຸໃນເພດຄະລືຫັດ ເວົ້າງ່າຍໆຄືຄະລືຫັດ. ສົມມຸດເຮົາຜູ້ໃດຜູ້ໜຶ່ງນີ້ຈະເລີນວິປັດສະນາບັນລຸອະລະຫັນປຶບ ຫາກວ່າບໍ່ບວດໃນມື້ນັ້ນ ຈະຕາຍ ຫຼືເອີ້ນວ່າປະລິນິບພານນັ້ນແຫຼະ ຈະຕາຍ ເພາະວ່າເພດຄະລືຫັດບໍ່ສາມາດຮອງຮັບຄຸນນະທຳຂອງຄວາມເປັນອະລະຫັນໄດ້. ຕ້ອງບວດ ຕ້ອງບວດ ບໍ່ໄດ້ ບໍ່ໄດ້ ຕ້ອງບວດ. ອະນາຄາມີຍັງຢູ່ໄດ້ເດ້ ແຕ່ວ່າອະນາຄາມີນີ້ສິນແປດສົມບູນແລ້ວ ເງິນກໍບໍ່ຮັບແລ້ວ ອະນາຄາມີ. ເຄີຍໄດ້ຍິນເລື່ອງຂອງຄະຕິກາລະບໍ່? ມີ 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 ແມ່ນ ມີ ອັນເປັນອະນາຄາມີ ແຕ່ວ່າບໍ່ຮ່ວມຫຼັບນອນນຳສາມີແຫຼະ. ເປັນພະອະລະຫັນທີ່ວ່າເປັນຜູ້ຍິງທີ່ຍັງເປັນຄາລະວາດ. ອໍ ໝາຍຄວາມວ່າມີໄດ້ ແຕ່ວ່າເພິ່ນບໍ່ໄດ້ຍົກມາເບິ່ງໃຫ້ເຮົາເບິ່ງຊື່ໆ. ຕອນທີ່ແມ່ອອກ ພໍ່ອອກພາກັນໄປຟັງທຳ ກໍບັນລຸທຳຕອນນັ້ນແຫຼະ. ແຕ່ວ່າຜູ້ບັນລຸທຳແລ້ວຂໍບວດຊີ້ນະ. ເຫັນບໍ່ ບາງບ່ອນນະ ທັງໝົດບັນລຸເປັນພະໂສດາບັນ ທັງໝົດບັນລຸເປັນອະລະຫັນຈັ່ງຊີ້ ກໍມີໄດ້ ມີໂອກາດເປັນໄປໄດ້. ບັນລຸພະອະລະຫັນ ຊ່ວງກາງພຸດທະການ. ອໍ ຕອນເປັນຄາລະວາດແລ້ວບັນລຸເລີຍນີ້ບໍ່? ຫຼັງຈາກພະພຸດທະເຈົ້າຕາຍແລ້ວບໍ່? ອໍ ພະອະລະຫັນໃນເພດຄາລະວາດນະ ຫຼືວ່າໃນເພດບັນພະຊິດ? ມີສອງໄນຍະເດີທີ່ເພິ່ນເວົ້າໄວ້ເນາະ. ໄນຍະທີໜຶ່ງຄືພະອະລະຫັນບໍ່ມີແລ້ວຍຸກນີ້ 1000 ປີທີສາມຈະເຫຼືອແຄ່ອະນາຄາມີ. ອັນນີ້ໄນຍະທີໜຶ່ງເນາະ. ອີກໄນຍະໜຶ່ງເພິ່ນວ່ານີ້ ມີໄດ້ແຕ່ເປັນສຸຂະວິປັດສົກ ຄືບໍ່ໄດ້ຊານອະພິນຍາອີ່ຫຍັງ ບໍ່ມີຫູທິບຕາທິບອີ່ຫຍັງປະມານນັ້ນຫັ້ນນະ. ແມ່ນ ແຕ່ວ່າຄວາມໜັກແໜ້ນຄືໂຕນີ້ ຄວາມໜັກແໜ້ນຄືຍຸກອະນາຄາມີນີ້. ບໍ່ໄດ້ຊານກໍບໍ່ໄດ້ອະພິນຍາ ເພາະອະພິນຍານີ້ເປັນຊື່ຂອງການຈະເລີນຊານຊັ້ນສອງແລ້ວ. ໝາຍຄວາມວ່າຜູ້ທີ່ບວດໃນທຳວິໄນນີ້ເນາະ ເຂົ້າມາບວດໃນທຳວິໄນນີ້ນະ ຈະບໍ່ຈະເລີນຊານ ຢ່າງຫຼາຍຄືຈະເລີນວິປັດສະນາແລ້ວກໍບັນລຸ ຈະບໍ່ມີຜູ້ທີ່ໄດ້ອະພິນຍາ ບໍ່ໄດ້ຈະຕຸປະຕິສຳພິທາ ປະມານນັ້ນ. 1000 ປີທີສອງ 1000 ປີທີສາມ ກໍເຫຼືອແຕ່ອະນາຄາມີ ເພິ່ນກໍເວົ້າໄປນີ້ເນາະ. ອັນນີ້ເຮົາກໍບໍ່ສາມາດໄປກຳນົດຮູ້ໄດ້ດອກ ແຕ່ວ່າເພິ່ນບັນທຶກມາໃນຄຳພີທີ່ເພິ່ນວິນິດໄສເອົາໄວ້ຫັ້ນນະ. ສ່ວນ 1000 ປີທີສາມນະ ເຫຼືອແຕ່ພະອະນາຄາມີ ເພິ່ນກໍວ່າ. ອາດຕະມາກໍມາຄິດຢູ່ເດ້ ອະນາຄາມີນີ້ມັນເປັນໄດ້ທັງໂຍມທັງພະນີ້ ແມ່ນບໍ່? ເປັນຫຍັງພະອະນາຄາມີຈັ່ງຄ່ອຍມີໃນໂລກນີ້? ຢ້ານເປັນໂຍມຫຼາຍກວ່າ ອາດຕະມາວ່າ. ອ້າວ ອີ່ຫຼີເດ້ນີ້ ເພາະວ່າພະນີ້ຮັກສາສິນຍາກ ຍາກແມ່ອອກ ສິນເປັນພັນໆຂໍ້ນະ ຫຼາຍພັນຂໍ້. ອັນບອກວ່າ 227 ນັ້ນເປັນພຽງມາຕິກາທີ່ເອົາມາສວດໃຫ້ກັນຟັງທຸກເຄິ່ງເດືອນຊື່ໆເດ້ ຫຼາຍພັນຂໍ້ເດ້. ອ້າວ ຢ່າງເຊັ່ນ ການກ້າງຄັນຮົມໄປໃນບ້ານເປັນອາບັດພະ ບໍ່ມີເຫດ ບໍ່ໄດ້ມາໃນປາຕິໂມກ. ໃສ່ເກີບໄປໃນໝູ່ບ້ານບໍ່ເຈັບຕີນ ກໍໃສ່ໄປ ເປັນອາບັດທຸກຄົນ ເຫັນບໍ່? ບໍ່ມີມາໃນປາຕິໂມກ. ໃສ່ສີພາບ ສີສົ້ມບໍ ສີເຫຼືອງບໍ ສີແດງ ເປັນອາບັດທຸກກົດ ບໍ່ມີມາໃນປາຕິໂມກ ມາໃນຂັນທະກະ. ອີກຫຼາຍສິກຂາບົດເຫຼືອເກີນ ມັນຮັກສາຍາກ ຮັກສາສິນ ຜິດສິນຢູ່ກໍບໍ່ສາມາດຈະເລີນຄຸນນະທຳໃຫ້ບັນລຸໄດ້. ຄັນມີເຫດ ຄັນເຮັດທຳມະດາຄືຍາດໂຍມນີ້ ຄືຄະລືຫັດຜູ້ບໍລິໂພກກາມ ບໍ່ໄດ້. ບໍ່ ຄັນຮ້ອນແຮງໆນັ້ນກໍໄດ້ ຄັນຊ່ຳມັນທຳມະດາຄືບໍ່ໃຫ້ໃຊ້. ໃນໝູ່ບ້ານ ໃນວັດບໍ່ເປັນຫຍັງ ໃນວັດໃນປ່າບໍ່ເປັນຫຍັງ. ງ່າຍບໍ່ ພໍ່ແມ່ອອກວ່າເປັນພະນີ້? ຜູ້ໃດວ່າງ່າຍ? ເຫັນລົງໂຊຊຽວວ່າ ໂອ້ຍ ຢູ່ດີກິນດີ ເພິ່ນວ່າ. ຍັງຂ້ອຍຢາກເຮັດອາຊີບໜຶ່ງຢູ່ ອາຊີບສະບາຍ. ອາຊີບຫຍັງ? ອາຊີບພະ ເພິ່ນວ່າ. ຄືຊິໄດ້ປີລະຫຼາຍຮ້ອຍລ້ານຢູ່ ເພິ່ນວ່າ. ໂອ້ໂຫ ເອົາ ບໍ່ຢາກຈະເວົ້າຫັ້ນນະວ່າໄປບວດຢູ່ວັດປ່ານາຂາມເດີຫັ້ນນະ. ບໍ່ງ່າຍເນາະ ບໍ່ງ່າຍປານໃດ ບໍ່ງ່າຍປານໃດ. ເອົາ ຈົບບໍ່ນີ້? ມີຫຍັງ? ເວົ້າໄດ້ເລີຍເດ້ ເພາະນິບພານຕົວນີ້ນີ້ເປັນຕົວລະກິເລດ ແຕ່ວ່າເພິ່ນເອົາຢ່າງສູງສຸດ ຄືຜູ້ລະໄດ້ເດັດຂາດໝົດ ເວົ້າໄປເຈາະຈົງໄປທີ່ພະອະລະຫັນ. ແຕ່ວ່ານິບພານເກີດຂຶ້ນກັບຜູ້ໃດ? ກໍຄືເກີດຂຶ້ນຕັ້ງແຕ່ໂສດາບັນ ສະກະທາຄາມີ ອະນາຄາມີມາແລ້ວ ກໍເວົ້າໄດ້. ແຕ່ເວລາເພິ່ນເວົ້າຢ່າງອຸກິດ ກໍຄືເວົ້າເອົາພະອະລະຫັນທີ່ລະກິເລດໄດ້ແຕ່ຍັງບໍ່ຕາຍຊື່ໆ. ເພາະລັກສະນະຂອງນິບພານກໍຕົວນີ້ແຫຼະ ລາຄະ ໂທສະ ໂມຫະ ບໍ່ສາມາດເກີດຂຶ້ນໄດ້ ນິບພານແທ້ໆນະ. ແຕ່ວ່າຕອນພະອະລະຫັນຕາຍນີ້ ບໍ່ແມ່ນນິບພານແທ້ ແຕ່ເອີ້ນໃຫ້ຊື່ໆ ເອີ້ນວ່າອະນຸປາທິເສສະນິບພານ. ປ່ຽນຈາກໂພທະພູມມາເປັນໂພທາ ມາຈິດດວງສຸດທ້າຍທີ່ຈະເປັນໂລກິຍານແມ່ນໂພທະພູມ ກໍໂພທານນັ້ນແຫຼະ ໂພທານ. ແມ່ນ ໝາຍເຖິງວ່າ ຈິດດວງສຸດທ້າຍອັນແບບໃດນີ້? ເຂົ້ານິບພານແບບໃດ? ກ່ອນຈະຂ້າມພົບ. ໂອ້ ຕ້ອງບອກວ່າກຸສົນ. ບໍ່ເຊົາຄວາມເປັນໂລກິຍະເດ້ ພະອົງ ພະພຸດທະເຈົ້າກໍຍັງ ຕອນເຫັນຮູບກໍຍັງເປັນໂລກິຍະ, ຕອນຟັງສຽງ ດົມກິ່ນ ຊິມລົດຊາດກໍເປັນໂລກິຍະ, ຕອນຄິດສິ່ງນີ້ສິ່ງນັ້ນເປັນໂລກິຍະໝົດ. ຂັ້ນຕອນປະຫານກິເລດນີ້ນະ ກໍຕ້ອງບອກວ່າກຸສົນດວງສຸດທ້າຍໄດ໋, ຄັນກຸສົນດວງສຸດທ້າຍນີ້ນະ ກຸສົນດວງສຸດທ້າຍທີ່ເປັນໂລກິຍະກໍໂບທານ ທີ່ເປັນໂລກຸດຕະລະກໍມັກ ເອີ້ນກຸສົນດວງສຸດທ້າຍລະໄດ້. ຄັນບອກວ່າດວງສຸດທ້າຍທັງໝົດປະເພດໂລກິຍະ ບໍ່ແມ່ນ. ຄັນວ່າໂບທານເກີດຂຶ້ນດັບໄປ ໝົດໂອກາດຈະເປັນກຸສົນທີ່ເປັນໂລກິຍະແລ້ວ. ອະລະຫັດຕະມັກເກີດຂຶ້ນປຶບ ໝົດເລີຍບາດນີ້ ບໍ່ມີກຸສົນອີກແລ້ວຜູ້ນັ້ນ. ເຮັດອີ່ຫຍັງມັນກໍບໍ່ເປັນກຸສົນ ມັນເປັນແຕ່ກິລິຍາ. ເພິ່ນກໍຍັງໄປກາບໄຫວ້ພະພຸດທະເຈົ້າຄືເກົ່າ, ຍັງກາບໄຫວ້ຕົ້ນສີມະຫາໂພຄືເກົ່າ, ຍັງປັດຕາດກວາດຍູຄືເກົ່າ. ຄັນເພິ່ນເປັນພະໜຸ່ມ ເພິ່ນກໍຕ້ອງເຮັດຂໍ້ວັດແກ່ຄູບາອາຈານ, ເຖິງຄູບາອາຈານຈະເປັນປຸຖຸຊົນ, ພະອະລະຫັນກໍຕ້ອງກາບປຸຖຸຊົນເດ້ ແມ່ພຽງ. ສົມມຸດວ່າພະອະລະຫັນນີ້ນະ ອົງນີ້ມີອຸປະນິໄສດີ ບວດມາແລ້ວບັນລຸອະລະຫັນ, ແຕ່ວ່າອາຈານຂອງເພິ່ນຍັງເປັນປຸຖຸຊົນຢູ່, ເພິ່ນກໍຕ້ອງເຮັດຂໍ້ວັດ ອຸປະຖົງອຸປະຖາກ ຊັກຜົງຊັກຜ້າໃຫ້ເດ້, ປັດກວາດເຊັດຖູກຸຕິວິຫານໃຫ້, ລ້າງບາດລ້າງຫຍັງໃຫ້, ເຮັດຄືເກົ່າເລີຍ. ບໍ່ແມ່ນ ໂອ້ຍ ຂ້ອຍອະລະຫັນແລ້ວ ຂ້ອຍບໍ່ເຮັດແລ້ວ, ບໍ່ແມ່ນເດ້, ບໍ່ໄດ້ເດ້. ແມ່ນໆໆ ຄືເຮົາຊຸມື້ນີ້ ໂອ້ຍ ອາດຕະມາເຫັນຄູບາອາຈານບາງອົງລະສັງເວດໃຈ, ບໍ່ຍອມກົ້ມຫົວກາບໃຜງ່າຍໆ, ເຖິງເພິ່ນຈະພັນສາຫຼາຍກ່ອນກໍຕາມ, ໂດຍສະເພາະຜູ້ທີ່ໜຸ່ມກວ່າຕົວເອງ ບໍ່ຢາກກາບເລີຍ. ແຕ່ວ່າ ປ້າ ເຂົາສຶກສາທຳມະມາຂະໜາດນີ້ນະ, ແຕ່ວ່າບໍ່ສາມາດທີ່ຈະເຮັດຄວາມອ່ອນນ້ອມໃຫ້ເກີດຂຶ້ນໃນໃຈເຂົາເຈົ້າໄດ້ເລີຍ. ບໍ່ທຳມະດາ ມານະເຂົາເຈົ້ານີ້ ສຸດຍອດເລີຍເດ້ນີ້. ອະລະຫັນຕະມັກຍັງລະແມ່ນບໍ່? ເວົ້າມີເຫດຜົນເນາະ. ແປກ ແປກ ແປກ, ຄົນມີທຳມະມັນຕ້ອງຫາຍແຫຼະ ໄອ້ມານະແບບນັ້ນນະ. ອັນທີ່ບອກວ່າອະລະຫັນລະໄດ້ ມານະທີ່ເປັນຕາມຄວາມເປັນຈິງວ່າ ຂ້ອຍເປັນຄົນ ຂ້ອຍເປັນພະອະນາຄາມີ ຂ້ອຍເປັນໂສດາບັນ, ໄອ້ມານະຖືຕົວແບບນີ້ນະ ອະລະຫັນຈຶ່ງລະໄດ້. ແຕ່ມານະທີ່ບໍ່ຖືກຕ້ອງ ມານະອັນນັ້ນຫັ້ນບໍ່ມີໃນພະອະລິຍະບຸກຄົນ. ແມ້ແຕ່ຄົນສຶກສາທຳມະເຂົາກໍລົດແລ້ວ ເພາະນີ້ ແຕ່ບໍ່ມີທຳບໍ? ພໍເຂົ້າໃຈບໍ່ນີ້ ໂຕນີ້ ພໍເຂົ້າໃຈເນາະ? ສະຫຼຸບດູແມ່ອອກນິງ ຈິດມີຈັກດວງ? ໂອ້ ສາທຸໃຫ້ເພິ່ນກ່ອນ ຢ້ານເພິ່ນຫຼັບປະເຮົາ. ແບ່ງເປັນກາມມະວະຈອນເທົ່າໃດ? 34. ຮູບປະວະຈອນ ອະຮູບປະວະຈອນ 12 ຫຼື 14? ໂລກຸດຕະລະ ແປດ. ນັບເບິ່ງດູບັດນີ້ ຄົບຢູ່ບໍ່? ຄົບເນາະ 89 ຫຼື 121. ຄັນນັບໂລກຸດຕະລະຈິດຕາມອຳນາດຂອງຊານ ຈະໄດ້ 40 ດວງ ລວມເປັນ 121. ຫາກນັບແຄ່ດວງຕາມລຳດັບກໍຄື ໂສດາປັດຕິມັກ ສະກະທາຄາມິມັກ ອະນາຄາມິມັກ ອະລະຫັດຕະມັກ ໂສດາປັດຕິຜົນ ສະກະທາຄາມິຜົນ ອະນາຄາມິຜົນ ແລະ ອະລະຫັດຕະຜົນ ຈະໄດ້ 89 ດວງ. ຈິດຈຶ່ງໄດ້ຢູ່ສີ່ປະເພດນີ້. ຖາມກ່ອນ ແມ່ແປມ ອະຮູປະວະຈອນຈິດມີຈັກດວງ? ໂອ້ ຕອບໄດ້. ຖາມຜູ້ໃໝ່ໂພດເບາະ. ແມ່ອອກດາວ ໂລກຸດຕະລະຈິດມີຈັກດວງ? ແປດເນາະ. ນີ້ໆໆ ເພິ່ນຂຽນໄວ້ຮຽບຮ້ອຍເລີຍ. ອາດຕະມາຈຶ່ງບອກວ່າ ປະລິເສດທີໜຶ່ງ ພວກເຮົາຕ້ອງຮຽນໝົດຢູ່ນີ້. ອັນນີ້ນີ້ ປະລິເສດທີໜຶ່ງ ເຂົາບໍ່ຮຽນຫຍັງຫຼາຍເດ້ ບໍ່ຕ້ອງເຝົ້າຄວາມເຂົ້າໃຈອີ່ຫຍັງຫຼາຍ ໃຫ້ຈື່ຈິດແຕ່ລະດວງໄດ້ພໍເນາະ. ຫຼັງຈາກຈື່ແຕ່ລະດວງ ແຕ່ລະດວງໄດ້ແລ້ວວ່າ ອະກຸສົນ 12 ອະເຫຕຸກະ 18 ກາມາວະຈອນໂສພະນະ 24 ລວມເປັນ 54 ເອີ້ນວ່າກາມາວະຈອນ. ຮູປາວະຈອນກຸສົນຫ້າ ວິບາກຫ້າ ກິລິຍາຫ້າ ລວມເປັນຮູປາວະຈອນ 15. ອະຮູປາວະຈອນກໍຄືກຸສົນສີ່ ວິບາກສີ່ ກິລິຍາສີ່ ລວມເປັນ 12 ເອີ້ນທັງຮູປາວະຈອນ ອະຮູປາວະຈອນວ່າມະຫັກຄະຕະ. ສ່ວນໂລກຸດຕະລະກະສີ່ ຫຼື 20 ຜົນກະສີ່ ຫຼື 20 ມັກກະສີ່ ຫຼື 20 ລວມເປັນແປດ ຫຼື 40. ຈື່ສ່ຳນີ້ກ່ອນ. ຄັນຈື່ສ່ຳນີ້ໄດ້ ເອີ້ນວ່າສຳເລັດປະໂຫຍດໃນການຮຽນປະລິເສດທີໜຶ່ງເນາະ. ສ່ວນໂຕລົງໂຕເລກນີ້ບໍ່ຄັນຟ້າວເວົ້າດອກ ຊິເຈັບສະໝອງເຕີບຢູ່ເດ້ ອັນໂຕເລກຢູ່ເດ້. ແຕ່ຄັນໄປເຂົ້າໃຈໂຕນີ້ແລ້ວບາດນີ້ ໂຕເລກນີ້ກໍບໍ່ມີບັນຫາແລ້ວ ແລ້ວກໍຈະກັບໄປເຂົ້າໃຈໂຕເລກຢູ່ໃນນີ້ພ້ອມ ມັນມີໂຕເລກບໍ່ໄດ້. ຄັນບໍ່ເຂົ້າໃຈໂຕເລກນຳ ອະພິທຳບໍ່ສຳເລັດ. ແຕ່ວ່າພໍເຂົ້າໃຈໄດ້ ແຕ່ວ່າອາດຈະໂຍງມາວ່າ ຕອນນີ້ຈິດດວງນີ້ມີອີ່ຫຍັງເກີດຂຶ້ນແດ່. ສົມມຸດເຂົາບອກວ່າ ໝໍນີ້ນີ້ມັກອິດສາໝູ່ ສົມມຸດເນາະ ໜິງ ສົມມຸດວ່າໜິງມັກອິດສາໝູ່ ສົມມຸດຊື່ໆເດີ ຄືຊິບໍ່ອິດສາພີ່ນ້ອງ ສົມມຸດຫັ້ນນະ ມັນມີແຕ່ອິດສາບໍ່ ຫຼືມີຫຍັງແດ່ບາດນີ້ ແມ່ນບໍ່? ເບິ່ງ ເຮົາກໍເບິ່ງໂຕອິດສາ ມັນໄປເກີດໃນຈິດແນວໃດ? ໂຕອິດສາຢູ່ໃສ? ອິດສາ ອິດສາເຮັດເລກຫຍັງຢູ່ນີ້? ເລກສອງ ສະແດງວ່າມັນເກີດໃນໂທສະສອງດວງ ດວງໃດດວງໜຶ່ງ. ແຕ່ໃນໂທສະນີ້ມີເລກ ມີຈັກໂຕຢູ່ຫັ້ນ? 20 ສະແດງວ່າມັນຕ້ອງເກີດກັບອີກ 19 ໂຕຫັ້ນ. ອິດສາເທື່ອໜຶ່ງ ມັນຕ້ອງບໍ່ໄດ້ແມ່ນມີແຕ່ອິດສາຢູ່ຫັ້ນ ມັນມີທັງຫຍັງນີ້ນະ? ຜັດສະ ເວທະນາ ສັນຍາ ເຈດຕະນາ ເອກະຄະຕາ ຊີວິດຕິນສີ ມະນະສິການ ວິຕົກວິຈານພ້ອມ ອະທິໂມກ ວິລິຍະ ສັນທະ ກໍມາໝົດເນາະ ແລະ ໂມຫະ ອະຫິລິກະ ອະໂນດຕັບປະ ກໍມາ ໂທສະກໍມາອີກ ດູຫັ້ນ. ຄັນເຮົາເວົ້າແລ້ວເຮົາຈະວິເຄາະໄດ້ ຄັນເຮົາສາມາດເຂົ້າໃຈໄດ້. ຢ່າງເຊັ່ນໃນພະສູດເນາະ ໃນພະສູດເພິ່ນບອກວ່າ ບຸກຄົນຜູ້ລະໂທສະໄດ້ ຂໍອະໄພ ລະໂມຫະໄດ້ຈະເປັນພະອະນາຄາມີ. ບຸກຄົນຜູ້ລະໂມຫະໄດ້ເປັນອະນາຄາມີ. ບາດໃນສັງໂຍດ 10 ຫັ້ນນະ ຜູ້ທີ່ລະສັງໂຍດເບື້ອງສູງໄດ້ຄືພະອະລະຫັນ ມີອະວິດຊາສັງໂຍດ ໂມຫະ. ບາດໃນພະສູດໜຶ່ງລາວບອກວ່າ ລະໂມຫະໄດ້ເປັນແຄ່ອະນາຄາມີ. ຄັນເຮົາບໍ່ໄດ້ຮຽນອະພິທຳມາກ່ອນ ເຮົາກໍຈະຫຼົງອີກແຫຼະເນາະ. ລະໂມຫະໄດ້ເປັນພະອະນາຄາມີ. ຄວາມຈິງແລ້ວອະນາຄາມີລະຫຍັງໄດ້? ລະໂທສະໄດ້ເດັດຂາດ, ລະກາມລາຄະໄດ້ແມ່ນບໍ່? ກໍສະແດງວ່າພວກນີ້ມີຫຍັງນີ້? ມີຫຍັງເປັນພື້ນ? ນີ້ ໂມຫະ ອະຫິລິກະ ອະໂນດຕັບປະ ອຸດທັດຈະ ເປັນພື້ນມັນໝົດເລີຍ. ສະແດງວ່າຄວາມໂລບກໍຕ້ອງມີຄວາມຫຼົງ, ຄວາມໂກດກໍຕ້ອງມີຄວາມຫຼົງ. ມາລະໂຕນີ້ໄດ້ຫັ້ນ, ລະໂມຫະທີ່ເກີດກັບຫຍັງ? ຄວາມໂກດກັບກາມລາຄະຫັ້ນໄດ້ ເປັນອະນາຄາມີ. ບໍ່ຊັ້ນພະສູດຂັດກັນແນ່ນອນ, ຂັດກັນ. ຄັນເຮົາຮູ້ແລ້ວ ອໍ ເພິ່ນໝາຍເຖິງອັນນີ້. ພໍເຮົາຮູ້ແລ້ວເດ້ ໂກດກໍຈິງ ແຕ່ວ່າໃນຄວາມໂກດມັນມີຄວາມຫຼົງນຳແລ້ວ, ມີອະຫິລິກະ ອະໂນດຕັບປະ ບໍ່ລະອາຍຊົ່ວ ບໍ່ເກງກົວບາບນຳຢູ່ແລ້ວ ເປັນຕົ້ນ. ມັນເກີດພ້ອມກັນ ດັບພ້ອມກັນ. ອະເຫຕຸກະນີ້ຫວາ? ຄວາມຈິງແລ້ວເຮົາຍັງບໍ່ຮອດເດີ ແຕ່ອະທິບາຍກ່ອນກໍໄດ້ເນາະ. ອະເຫຕຸກະ ແປວ່າຈິດບໍ່ມີເຫດ. ແມ່ນຫຍັງອັນບໍ່ມີເຫດນີ້ນະ? ທຳມະດານີ້ມັນຕ້ອງມີເຫດມີປັດໄຈແມ່ນບໍ່? ແຕ່ຄຳວ່າບໍ່ມີເຫດໂຕນີ້ເພິ່ນໝາຍເຖິງເຫດຫົກຢ່າງ ໂລພະ ໂທສະ ໂມຫະ ເອີ້ນວ່າເຫດບໍ່ດີ. ອະໂລພະ ອະໂທສະ ອະໂມຫະ ເອີ້ນວ່າເຫດດີ. ມັນບໍ່ມີທັງຫົກຢ່າງເລີຍ. ເມື່ອມັນບໍ່ມີທັງໂລບ ໂກດ ຫຼົງ ບໍ່ມີທັງບໍ່ໂລບ ບໍ່ໂກດ ບໍ່ຫຼົງ ກໍເລີຍເອີ້ນມັນວ່າອະເຫຕຸກະຈິດ. ແປວ່າໂຕທີແລກນີ້ ເຈັດດວງນີ້ມັນເປັນຜົນຂອງບາບ 12 ດວງນີ້. ເຮັດບາບ 12 ຢ່າງນີ້ ໂລບ ໂກດ ຫຼົງນີ້ນະ ມັນຈະສົ່ງຜົນເປັນເຈັດດວງນີ້. ແຕ່ຄັນເຈົ້າເຮັດບຸນບາດນີ້ ບຸນນີ້ເດີ ບຸນມະຫາກຸສົນແປດນີ້ ມັນຈະສົ່ງຜົນເປັນອະເຫຕຸກະກຸສົນວິບາກແປດນີ້ ແລະ ມະຫາວິບາກແປດນຳ. ສະແດງວ່າຜົນຂອງບຸນນີ້ ມີທັງບໍ່ມີເຫດ ມີທັງມີເຫດ. ຜົນຂອງບາບບໍ່ມີເຫດຢ່າງດຽວ. ເຂົ້າໃຈບໍ່? ເປັນໃດ? ບໍ່ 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 ບໍ່. ໂອ້ ນີ້ແມ່ແປມນີ້ເລີ່ມສົງໄສລະ. ຜູ້ເລີ່ມສົງໄສລະ ຜູ້ເລີ່ມຈະຮູ້ເດ້ນີ້. ຄັນຖາມວ່າສົງໄສຫຍັງບໍ່? ບໍ່. ມີຢູ່ສອງຢ່າງ ອັນນີ້ກໍໄດ້ ແຈ່ມແຈ້ງກັບເອີເລີ. ເນາະ ມີສີ່ໂຕແມ່ນບໍ່ ແມ່ແປມ? ໂທສະ ອິດສາ ມັດສະລິຍະ ກຸກກຸດຈະ. ຈິດປະເພດນີ້ມີໂທສະຢູ່ແນ່ນອນ ແຕ່ວ່າອິດສາ ມັດສະລິຍະ ກຸກກຸດຈະ ບໍ່ເກີດພ້ອມກັນ ແມ່ແປມ. ບໍ່ເກີດພ້ອມກັນຈັກເທື່ອ. ອິດສານີ້ເກີດຂຶ້ນຮ່ວມກັບໂທສະ. ທຸກຄັ້ງທີ່ເຈົ້າອິດສາໝູ່ ເຈົ້າທຸກແນ່ນອນ ແມ່ນບໍ່? ເຄີຍບໍ່ລະແມ່ໝອນ? ຢ່າບອກວ່າເຄີຍແມ. ເປັນຢູ່ຕະຫຼອດວ່າຊີ້. ເລື້ອຍໆ ແຕ່ມີເນາະ. ນີ້ ເວລາອິດສາໝູ່ ມັນເປັນໄປກັບໂທສະ ຄືປະທຸດສະຮ້າຍອາລົມ ບໍ່ມັກ ບໍ່ມັກແນ່ນອນ. ເຈົ້າມັກບໍ່ຕອນເຈົ້າອິດສາໝູ່? ບໍ່. ແຕ່ວ່າຕອນເຈົ້າອິດສາ ມັນຈະບໍ່ຂີ້ຖີ່ ມັນຈະບໍ່ເດືອດເນື້ອຮ້ອນໃຈ. ຕົງກັນຂ້າມບາດນີ້ ເຈົ້າຂີ້ຖີ່ ມີສຸກບໍ່ຕອນເຈົ້າຂີ້ຖີ່ ຫຼືທຸກ? ທຸກ. ບໍ່ມັກ ບໍ່ຢາກໃຫ້ຂອງຂອງຕົວເອງໄປເປັນຂອງຜູ້ອື່ນ. ຕອນເຈົ້າຂີ້ຖີ່ ເຈົ້າຈະບໍ່ອິດສາ ເຈົ້າຈະບໍ່ເດືອດເນື້ອຮ້ອນໃຈ ແຕ່ວ່າເຈົ້າຈະທຸກໃຈເກີດຂຶ້ນນະ. ສ່ວນກຸກກຸດຈະຄືກັນ. ກຸກກຸດຈະຄືເດືອດເນື້ອຮ້ອນໃຈ ພາສາບ້ານເຮົາຄືກິນແໜງແຄງໃຈ. ກິນແໜງແຄງໃຈ ວິປະຕິສານ ຄັນເວົ້າພາສາທຳມະນະເນາະ. ເວລາມັນເກີດຂຶ້ນ ມັນຈະບໍ່ພໍໃຈ ມັນຈະເປັນທຸກແບບນີ້. ແຕ່ວ່າບໍ່ອິດສາໃຜ ບໍ່ຂີ້ຖີ່. ສາມຢ່າງນີ້ນະ ຢ່າງໃດຢ່າງໜຶ່ງເກີດຂຶ້ນກັບໂທສະແນ່ນອນ. ຂໍອະໄພ ບໍ່ ເກີດຂຶ້ນກັບໂທສະໄດ້ ແຕ່ລະຢ່າງຫັ້ນນະ ແຕ່ວ່າມັນຈະບໍ່ເກີດພ້ອມກັນ. ບາງເທື່ອນີ້ບໍ່ມີສາມຢ່າງນີ້ເລີຍ ມີແຕ່ໂທສະ. ຢ່າງເຊັ່ນ ເຮົາໂກດໝູ່ນີ້ນະ ເຮົາໂກດຜູ້ນີ້ ໂກດຜູ້ຫັ້ນ ບໍ່ພໍ ໂອ້ຍ ແອມັນຄືເປັນຈັ່ງຊີ້ ໄຟຟ້າຄືບໍ່ມາ ອັນນີ້ໂກດ. ບໍ່ໄດ້ອິດສາໃຜ ບໍ່ໄດ້ຂີ້ຖີ່ ບໍ່ໄດ້ເດືອດເນື້ອຮ້ອນໃຈ ແບບນີ້ກໍມີເນາະ. ແມ່ນໆ ຂໍແຄ່ເປັນແບບນັ້ນ ເອີ້ນວ່າລັກສະນະຂອງອິດສາ ຂອງຂີ້ຖີ່ແລ້ວ. ແຕ່ວ່າຜູ້ໃດຈະມີກຳລັງຫຼາຍ ຫຼືກຳລັງໜ້ອຍ ອີກເລື່ອງໜຶ່ງ. ໂອ້ຍ ຊິບໍ່ໄດ້ພັກເຄິ່ງກັນບໍ່ພວກເຮົາເນາະ? ພັກເຄິ່ງກ່ອນຊະ ໃຫ້ຜູ້ລາງຄົນໝອບລົງຈັກໜ້ອຍໜຶ່ງ. ຊົ່ວໂມງໜ້າຄ່ອຍມາເວົ້າກັນຕໍ່ ພັກຈັກ 15 ນາທີເດີ.